ສະບາຍດີທ່ານ ສະບາຍດີ. ຂ້າພະເຈົ້າ ທອງໄຊ ພິສາເພັດເມືອງລາວ ເປັນ CEO ຂອງບໍລິສັດພລັສໂກລາວທ່ານເນາະ. ມື້ນີ້ເຮົາມາພົບກັນນະທ່ານ ເຊັ່ນເກົ່າເຊັ່ນເຄີຍເນາະ ກັບເລື່ອງລາວດີໆ ວິທີການເຮັດທຸລະກິດເຄືອຂ່າຍ ເຮັດຈັ່ງໃດເຮົາຈະປະສົບຄວາມສຳເລັດຢ່າງຍິ່ງໃຫຍ່ ໂດຍສະເພາະແມ່ນເຮັດຢູ່ທີ່ ສປປ ລາວນະເນາະ. ສະນັ້ນມື້ນີ້ຂ້າພະເຈົ້າໃນນາມປະທານຂອງບໍລິສັດພລັສໂກລາວເນາະ ເອົາຄວາມຮູ້ປະສົບການທັງໝົດ 18 ປີ ທີ່ຂ້າພະເຈົ້າຢູ່ໃນທຸລະກິດນີ້ວ່າຊັ້ນຊະ ໃນວົງການທຸລະກິດເຄືອຂ່າຍຂາຍຕົງນີ້ເນາະ ມາບອກເລົ່າໃຫ້ທຸກທ່ານໄດ້ຟັງ. ທີ່ຈິງກໍຫຼາຍຕໍ່ຫຼາຍຄລິບເນາະ ທີ່ຂ້າພະເຈົ້າລົງໄປ ບໍ່ວ່າຈະໃນເພຈນີ້ ຫຼືວ່າຢູ່ໃນເຟສບຸກສ່ວນຕົວຂອງຂ້າພະເຈົ້າເຊັ່ນດຽວກັນເນາະ ໄດ້ລົງຂໍ້ມູນມາກມາຍເນາະ ໃຫ້ທຸກທ່ານໄດ້ຟັງ. ແລ້ວກໍຢູ່ໃນຢູທູບ ຂ້າພະເຈົ້າກໍໄດ້ໃຫ້ຂໍ້ມູນໄວ້ເນາະ ແຕ່ລະຂໍ້ ແຕ່ລະຂໍ້ທີ່ເປັນບົດຮຽນ ເພື່ອໃຫ້ທີມງານຂອງເຮົານີ້ ແຕ່ລະທ່ານໄດ້ເຂົ້າໄປສຶກສາຮຽນຮູ້ເບິ່ງເນາະ ວ່າພໍໄດ້ຮູ້ຈັກແນວທາງທີ່ຈະຂັບເຄື່ອນທຸລະກິດໃຫ້ປະສົບຄວາມສຳເລັດແບບໃດທຸກທ່ານເນາະ. ເພາະວ່າການເຮັດທຸລະກິດເຄືອຂ່າຍນີ້ ຄັນເຮົາຢາກປະສົບຄວາມສຳເລັດ ເຮົາຕ້ອງມີຄວາມຮູ້ກ່ຽວກັບມັນເນາະ. ເພາະວ່າຫຼາຍໆຄົນຍັງບໍ່ທັນເຂົ້າໃຈທຸລະກິດນີ້ວ່າຊັ້ນຊະ ບໍ່ທັນເຂົ້າໃຈຄວາມຊັດເຈນຈາກທຸລະກິດນີ້ ກໍເລີຍວ່າບໍ່ຮູ້ວ່າມັນຊິປະສົບຄວາມສຳເລັດໄດ້ແບບໃດເນາະ ຈະຂັບເຄື່ອນຈັ່ງໃດ. ສ່ວນມາກຄົນຖືກຣີຄູດມາເປັນສະມາຊິກ ແລະ ຄິດວ່າຕົວເອງມາເປັນສະມາຊິກຊື່ໆ ແລ້ວກໍຈະປະສົບຄວາມສຳເລັດຢ່າງຍິ່ງໃຫຍ່ ຕາມທີ່ເຂົາບັນຍາຍໄວ້ ຕາມທີ່ວິທະຍາກອນໄດ້ອະທິບາຍໄວ້ ທີ່ຈິງເນາະ ເປັນຂໍ້ທີ່ຜິດພາດນະທ່ານເນາະ. ສະນັ້ນມື້ນີ້ຂ້າພະເຈົ້າເລີຍວ່າຊິມາບອກເລົ່າໃນຫົວຂໍ້ຢູ່ເທິງ ເອີ້ນວ່າສາມແຜນຍຸດທະສາດ ທີ່ບໍລິສັດພລັສໂກລາວເຮົານີ້ ພ້ອມທີ່ຈະສົ່ງຕໍ່ໃຫ້ກັບສາຂາຂອງບໍລິສັດທຸກໆສາຂາໃນທົ່ວປະເທດນີ້ ໃນລັກສະນະແບບໃດ ແລະ ສາມແຜນຍຸດທະສາດມີຫຍັງແດ່ນະທ່ານເນາະ. ສະນັ້ນມື້ນີ້ຂ້າພະເຈົ້າກໍຈະໃຊ້ວິທີຄືບອກເລົ່າໃຫ້ທ່ານຟັງ ເຊັ່ນເກົ່າເຊັ່ນເຄີຍ ເລົ່າໄປເລື້ອຍທ່ານເນາະ. ກ່ອນຈະເຂົ້າສູ່ຈຸດທີ່ບອກເລົ່າກັນເນາະ ຂ້າພະເຈົ້າຂໍອະນຸຍາດເຂົ້າເຊັກເບິ່ງໃນອອນລາຍກ່ອນເນາະ ເພື່ອວ່າສົ່ງມອບຄວາມຮູ້ດັ່ງກ່າວນີ້ເຂົ້າໃນກຸ່ມເນາະ ເພື່ອໃຫ້ທີມງານໄດ້ເຂົ້າມາສຶກສາເບິ່ງ. ມື້ນີ້ທ່ານ ວັນທີ 18 ເດືອນ 10 ປີ 2025 ເນາະ. ມື້ນີ້ຖືວ່າຢູ່ທີ່ອອບຟິດຂອງເຮົານີ້ ແມ່ນມີຄອສສອນໃຫ້ຄວາມຮູ້ ຄອສ BTC 2 ເນາະ ກັບຄະນະກຳມະການລຸ້ນທີ 5 ສົ່ງມອບໃຫ້ກັບອົງກອນຂອງເຮົາເນາະ. ສະນັ້ນ ມື້ນີ້ຖືວ່າຢູ່ລຸ່ມເພິ່ນກໍມີຊ້ອມເພງກັນຂອງຄະນະວົງດົນຕີເພັດເມືອງລາວບັນເທີງສິນ ເພື່ອຈະຕຽມຕົວຈັດງານໃນວັນທີ 25 ເນາະ ກໍຄືໃນວັນເສົາໜ້າ ຈັດງານເວວຄັມປາຕີ້ເນາະ ພາທີມງານສະໜຸກສະໜານມ່ວນຊື່ນກັນຕ່າງໆເນາະ. ໂອເຄ ຕອນນີ້ຂ້າພະເຈົ້າຂໍອະນຸຍາດເຂົ້າໄປເບິ່ງກ່ອນເນາະ. ຜູ້ໃດເຂົ້າມາແລ້ວກໍຢ່າລືມກົດໄລ ກົດແຊ ກົດຫົວໃຈກໍແລ້ວກັນເນາະ. ກົດໄລ ກົດແຊ ກົດຫົວໃຈ ແລ້ວກະເພື່ອສົ່ງມອບເລື່ອງລາວດີໆ ທີ່ຂ້າພະເຈົ້າຈະສື່ສານນີ້ໃຫ້ກັບຄົນຂອງທ່ານເນາະ. ໂອເຄ ຂ້າພະເຈົ້າກະເຂົ້າໄປແຊກ່ອນເນາະ ເພື່ອໃຫ້ທີມງານໄດ້ເຂົ້າມາສຶກສາເບິ່ງ. ຊັດເຈນ ຊັດເຈນ ສຽງຖືວ່າຊັດເຈນນະທ່ານເນາະ. ເຂົ້າມາໄດ້ເລີຍ. ຂໍອະນຸຍາດແຊກ່ອນເດີ ແປັບໜຶ່ງ. ແຊໃຫ້ກັບທຸກທ່ານເນາະ ເພື່ອໄດ້ເຂົ້າມາສຶກສາຮຽນຮູ້ເລື່ອງລາວດີໆ ທີ່ຂ້າພະເຈົ້າສື່ສານໄປ. ສ່ວນລາຍລະອຽດຫຍັງຕ່າງໆ ທ່ານຊິເອົາຄວາມຮູ້ໄປໃຊ້ແບບໃດ ອັນນັ້ນແລ້ວແຕ່ທ່ານນະທ່ານເນາະ. ຂ້າພະເຈົ້າມີໜ້າທີ່ສົ່ງມອບໃຫ້ ເພື່ອໃຫ້ທຸກທ່ານໄດ້ເອົາຄວາມຮູ້ດັ່ງກ່າວນີ້ໄປປະຕິບັດນຳໃຊ້ເນາະ. ຖ້າຜູ້ໃດຟັງແລ້ວ ເຂົ້າໃຈແລ້ວ ເອົາໄປນຳໃຊ້ ທ່ານກໍໂອກາດທີ່ຈະປະສົບຄວາມສຳເລັດໃນເສັ້ນທາງກໍຖືວ່າສູງ. ຖ້າວ່າຮູ້ແລ້ວບໍ່ນຳໃຊ້ ອັນນີ້ມັນກໍເລື່ອງຂອງເຮົາເນາະ ເຮົາບໍ່ສາມາດບັງຄັບກັນໄດ້ເນາະ. ໂອເຄ ທຸກທ່ານ ຜູ້ໃດມາແລ້ວກໍກົດໄລ ກົດແຊ ກົດຫົວໃຈ ແລ້ວກໍຖ້າມີຜູ້ໃດຢາກຊື້ສິນຄ້າເນາະ ມີວັດຖຸປະສົງຢາກຊື້ສິນຄ້າ ຫຼືຊື້ສິນຄ້າໄປແລ້ວມື້ນີ້ເນາະ ຊື້ໄປແລ້ວມື້ນີ້ ແຕ່ວ່າຍັງບໍ່ທັນໄດ້ລົງບິນ ຮັບຂອງໄປແລ້ວບໍ່ທັນໄດ້ລົງຍອດຈັ່ງຊີ້ ທ່ານກໍສາມາດທີ່ຈະສັ່ງຊື້ໃນໜ້າໄລຟ໌ໄດ້ເດີ. ເພາະວ່າຖ້າທ່ານຊື້ຢູ່ໃນໜ້າໄລຟ໌ ໝາຍວ່າທ່ານກໍຊິໄດ້ມີຜົນປະໂຫຍດນັ້ນແຫຼະເນາະ ມັນເປັນຜົນປະໂຫຍດຂອງທ່ານເນາະ. ຈະໄດ້ມີຜົນປະໂຫຍດກໍຄືມາຮັບສິນຄ້າຕ່າງໆນີ້ຟຣີເນາະ ບໍລິສັດກໍຊິມີລາງວັນພິເສດຕ່າງໆໃຫ້ທ່ານພ້ອມເນາະ. ຕອນນີ້ກໍໂອເຄ ແຊໄປແລ້ວ. ໂອເຄເນາະ ແປັບໜຶ່ງ. ແປັບໜຶ່ງທ່ານເນາະ ເວົ້າຫຼາຍຄໍແຕກ ເວົ້າໄປນຳ ຖ້າວ່າມີການໄອຫຍັງເກີດຂຶ້ນກໍຂໍໂທດຂໍອະໄພທ່ານເນາະ. ຂ້າພະເຈົ້າກໍຊິພະຍາຍາມຫຼົບໄອ ກໍພະຍາຍາມ ເພາະວ່າຂ້າພະເຈົ້າພະຍາຍາມ ໂອ້ ຫຼາຍເນາະ ເພາະວ່າເຮົາເວົ້າຫຼາຍ ເວົ້າຄູ່ມື້ເນາະ ບໍ່ໄດ້ອອນລາຍກໍອອຟລາຍຊີ້ນະ ແລະມີການສອນໃຫ້ຄວາມຮູ້ຕ່າງໆ ຂອງພາສໂກລາວນີ້ໃຫ້ກັບສະມາຊິກເຮົານີ້ ກໍຖືວ່າທຸກມື້ທຸກວັນເນາະ. ເຮົາກໍເລີຍວ່າຄໍອາດຈະອັກເສບໄປນຳ ກໍຂໍໂທດຂໍອະໄພລ່ວງໜ້າ. ເອົາຊັ້ນ ສຳລັບຜູ້ໃດເຂົ້າມາແລ້ວເນາະ ທີ່ວ່າຕຽມພ້ອມກັນຮັບຂໍ້ມູນຄວາມຮູ້ ກະເຮົາພ້ອມແລ້ວ ຕອນນີ້ໃຫ້ຄວາມຮູ້ກັບທຸກທ່ານເນາະ. ກະຂໍກ່າວຄຳວ່າສະບາຍດີທຸກທ່ານອີກເທື່ອໜຶ່ງກໍແລ້ວກັນເນາະ. ສຳລັບທ່ານໃດທີ່ເຂົ້າມາເນາະ ຢາກຊື້ສິນຄ້າຕ່າງໆ ກະຊື້ໄດ້ເລີຍທ່ານເນາະ. ອັນນີ້ຢ້ຳອີກເທື່ອໜຶ່ງເດີ ຊື້ໄດ້ເລີຍ. ຂ້າພະເຈົ້າຍັງວົນກັບການແຈ້ງຢູ່ໃນກຸ່ມຢູ່ເດີທ່ານເດີ. ໂອເຄເນາະ. ສະນັ້ນ ຜູ້ໃດທີ່ມີວັດຖຸປະສົງຊື້ສິນຄ້າ ກໍສາມາດຊື້ສິນຄ້າຢູ່ຂ້າງລ່າງເລີຍເນາະ. ທ່ານມາເບີກສິນຄ້າ ແລ້ວກໍສາມາດຮັບລາງວັນຂອງແຖມຫຍັງມາກມາຍເຊັ່ນເກົ່າເຊັ່ນເຄີຍໃນໜ້າໄລຟ໌. ມື້ນີ້ຫົວຂໍ້ທີ່ຂ້າພະເຈົ້າຈະສື່ສານໃຫ້ທ່ານຟັງ ເປັນຫົວຂໍ້ເລື່ອງລາວຂອງສາມແຜນຍຸດທະສາດທີ່ບໍລິສັດຕຽມພ້ອມຈະສົ່ງມອບໃຫ້ກັບທຸກທ່ານເນາະ. ເພາະວ່າການເຮັດທຸລະກິດເຄືອຂ່າຍຂາຍຕົງທ່ານເນາະ ກໍຄືມັນກໍບໍ່ມີແຕ່ເຮົາເນາະ. ຊຶ່ງຂ້າພະເຈົ້າເຮັດທຸລະກິດໃນນາມຂອງພາສໂກລາວນີ້ ແມ່ນຂ້າພະເຈົ້າເອົາຄວາມຮູ້ວິຊາຕ່າງໆທີ່ຕົວເອງນີ້ໄດ້ເຮັດມາ ປະສົບການມາ ເຈີມາ ແລະ ບໍ່ຢາກໃຫ້ທຸກໆທ່ານນີ້ເຈີເໝືອນກັບຂ້າພະເຈົ້າເນາະ. ສະບາຍດີພໍ່ໃຫຍ່ສູນໄທ ພໍ່ໃຫຍ່. ມື້ອື່ນເດີ ເຈີກັນຢູ່ທີ່ສຳນັກງານຂອງທ່ານມື້ອື່ນເນາະ. ມື້ອື່ນເຈີກັນ ເພາະວ່າມື້ອື່ນນີ້ເປັນງານ S2 Center ຂອງທີມງານເພັດແກ້ວມັງກອນເນາະ ແລ້ວກະຮ່ວມກັບທີມງານເພັດແກ້ວປະເສີດເນາະ. ມື້ນີ້ ມື້ອື່ນຊິເປັນຈັ່ງໃດເນາະ ກະຕິດຕາມຊົມຕາມຜົນງານຈິງນີ້ແຫຼະ ແລະ ຕຽມເຮັດວຽກຂອງຕົວເອງເນາະ. ເພາະວ່າໃນຮູບແບບຂອງພາສໂກລາວເຮົານີ້ ເຮົາເຮັດທຸລະກິດກໍຄື ເຮົາເຮັດເໝືອນກັບເຮົາເຮັດວຽກທົ່ວໄປ ເໝືອນອາຊີບທົ່ວໄປເນາະ. ເຮົາພະຍາຍາມໃຫ້ທຸລະກິດເຄືອຂ່າຍມັນເປັນແບບອາຊີບທົ່ວໄປເນາະ. ກໍຄືອາຊີບທົ່ວໄປເຮັດຈັ່ງໃດ? ເອົາ ອາຊີບທົ່ວໄປ ທ່ານຕ້ອງເຂົ້າໃຈວ່າທ່ານຕ້ອງຮຽນເພື່ອຊ້ຳຊິເປັນເນາະ. ຮຽນຈາກໃສ? ຮຽນຈາກອະນຸບານ, ຮຽນຈາກປະຖົມ, ຮຽນຈາກມັດທະຍົມຕົ້ນ, ມັດທະຍົມປາຍ, ຮຽນມະຫາວິທະຍາໄລ, ຮຽນຈົບມາແລ້ວກໍຈັ່ງໄດ້ໄປສອບບັນຈຸຕ່າງໆນະ. ສອບບັນຈຸໄດ້ແລ້ວຕ້ອງເຮັດງານເປັນອາສາສະໝັກບໍ່ ຈັກປີເຮົາຈັ່ງຊິໄດ້ເງິນເດືອນ, ໄດ້ມາແລ້ວສ່ຳໃດ ເຮົາກໍຈັ່ງໄດ້ສ້າງຊີວິດເຈົ້າຂອງຫັ້ນນະ. ເຮົາກໍຍັງຮຽນຮູ້ ໃຫ້ເຂົ້າໃຈວ່າບໍ່ມີອາຊີບໃດທີ່ເຮົາຈະເຮັດປະສົບຄວາມສຳເລັດໄດ້ໃນທ່າມກາງທີ່ເຮົາບໍ່ເຂົ້າໃຈກັບມັນ ທຸກທ່ານເນາະ. ອາຊີບທຸລະກິດອື່ນເໝືອນກັນທ່ານ, ທຸລະກິດອື່ນນີ້ເຮົາກໍຕ້ອງມີທຶນແມ່ນບໍ່? ເຮົາຕ້ອງມີເວລາ, ເຮົາຕ້ອງມີຄວາມຮູ້ເດ້. ຕ້ອງມີພະນັກງານ, ຕ້ອງຮັບຄວາມສ່ຽງ ຫຼາຍຢ່າງທີ່ເຮົາຕ້ອງໄປເປັນໃນທຸລະກິດນັ້ນໆ. ຊຶ່ງທຸລະກິດເຄືອຂ່າຍກັບທຸລະກິດອື່ນໆນີ້ແຕກຕ່າງກັນຈັ່ງໃດ? ຫຼາຍຄົນກະບໍ່ທັນເຂົ້າໃຈເນາະ. ບາງຄົນຄິດວ່າຈະຄືກັນໂລດ ຫຼືບາງຄົນຄິດວ່າແຕກຕ່າງກັນໂລດຊີ້ນະ. ແທ້ຈິງທຸລະກິດອື່ນກັບເຮົາກະຈຸດຄືກັນ ຄືການຄ້າຂາຍສິນຄ້າເນາະ. ທຸລະກິດອື່ນກະຄ້າຂາຍສິນຄ້າ, ທຸລະກິດເຮົາກະຄ້າຂາຍສິນຄ້າຄືກັນເນາະ. ສະນັ້ນຄ້າຂາຍສິນຄ້າ ກະຮັບຜົນປະໂຫຍດຈາກກຳໄລຈາກການສິນຄ້າ ອັນນີ້ຄືຖືກຕ້ອງເນາະ. ແຕ່ວ່າທຸລະກິດເຄືອຂ່າຍກັບທຸລະກິດອື່ນໆແຕກຕ່າງກັນ ເພາະວ່າທຸລະກິດອື່ນທຶນເຈົ້າເອງເນາະ. ຄັນເປັນທຸລະກິດໃຫຍ່ຂຶ້ນມາແດ່ທີ່ເປີດໃນຮູບແບບບໍລິສັດ ເຈົ້າກໍຕ້ອງຈ່າຍເອງເນາະ, ເຈົ້າຕ້ອງຈ່າຍເອງ, ເຈົ້າກໍຕ້ອງຈ່າຍພາສີ, ຈ່າຍອາກອນ, ຈ່າຍອີ່ຫຍັງຕ່າງໆມາກມາຍຕາມທະບຽນຂອງທຸລະກິດຂອງເຈົ້າເນາະ. ແຕ່ວ່າຄວາມສ່ຽງຕ່າງໆເຈົ້າກໍຮັບ ເພາະວ່າທຶນເຈົ້ານີ້ ຫຼາຍໆທຸລະກິດເຈົ້າກໍຕ້ອງລົງທຶນ, ເຈົ້າຕ້ອງຕົກແຕ່ງຮ້ານ, ຫາທຳເລ, ຫາພະນັກງານ ແລ້ວກໍຫາລູກຄ້າ. ຄັນວ່າທຶນພ້ອມແລ້ວຈັ່ງເຮັດການຕະຫຼາດ, ເຮັດການຕະຫຼາດແລ້ວຊິລອດຈັກເດືອນຈັກປີ ອັນນີ້ກໍອີກແບບໜຶ່ງແມ່ນບໍ່? ຄວາມສ່ຽງມັນສູງ. ແຕ່ທຸລະກິດເຄືອຂ່າຍຫັ້ນ ມັນບໍ່ແມ່ນແນວນັ້ນເນາະ. ທຸລະກິດເຄືອຂ່າຍກໍຄືການຄ້າຂາຍເໝືອນກັນທຸກທ່ານເນາະ, ແຕ່ວ່າທຸລະກິດເຄືອຂ່າຍມັນສາມາດສ້າງໃຫ້ເຈົ້າມີ passive income ໄດ້, ແຕ່ວ່າ passive income ຈະເກີດຂຶ້ນເມື່ອເຈົ້າສ້າງອົງກອນ ສາຂາ ຄູ່ຄ້າທຸລະກິດຂອງເຈົ້າປະສົບຄວາມສຳເລັດ, ມັນຈະຄ່ອຍສາມາດມາເປັນ passive income ໄດ້ເນາະ. ບໍ່ແມ່ນສະໝັກເຂົ້າສູ່ທຸລະກິດນັ້ນ ໄດ້ສິນຄ້າມາລົງທຶນບໍ່ເຖິງ 10,000 ບາດ, ໄດ້ສິນຄ້າມາປັບ ແລ້ວກໍຂາຍສິນຄ້າຕົວນັ້ນເບິດ ແລ້ວກໍຊິລວຍ, ມັນບໍ່ມີເດ້ທ່ານເນາະ. ກໍເໝືອນເຮົາຄ້າຂາຍອື່ນໆນະ, ເຂົ້າໃຈຈັ່ງຊີ້ຊະ, ແບບເຈົ້າຂາຍກະແລັມ ເຈົ້າຂາຍກະແລັມ ເຈົ້າກໍຍັງຕ້ອງລົງທຶນແມ່ນບໍ່? ເຈົ້າກໍຕ້ອງລົງທຶນ ແຕ່ຈັ່ງໄດ້ກະແລັມມາຂາຍ. ແຕ່ຄວາມສ່ຽງເຈົ້າກໍຂາຍບໍ່ເບິດ ມັນກໍເປື່ອຍ. ໄປຮັກສາຄວາມເຢັນໃຫ້ມັນໄດ້ ເພື່ອໃຫ້ມັນກ້າມຕົວະ ມັນຈັ່ງຊິຂາຍຕໍ່ໄດ້. ທຸລະກິດໃດກໍຕາມ ແຕ່ເຮັດທຸລະກິດມັນຕ້ອງມີການລົງທຶນ. ບໍ່ມີທຸລະກິດໃດບໍ່ລົງທຶນ ແລ້ວກໍຊິສຳເລັດ ມັນບໍ່ມີ. ແຕ່ວ່າເຮົາຕ້ອງເຂົ້າໃຈ ຄືຢ່າງທຸລະກິດອື່ນເຈົ້າໄປເຮັດ ກໍຍ້ອນວ່າເຈົ້າເຂົ້າໃຈກ່ຽວກັບມັນ ຄືຊື້ຂອງມາແລ້ວມາປະໄວ້ ເໝືອນເຈົ້າຄ້າຂາຍກະແລັມ. ເຈົ້າຄ້າຂາຍກະແລັມນີ້ ເຈົ້າກໍຊື້ກະແລັມມາແມ່ນບໍ່? ຊື້ກະແລັມມາ ເຈົ້າກໍຖ້າຂາຍກະແລັມຕິ ເຈົ້າຈັ່ງໄດ້ກຳໄລເນາະ. ຂາຍເບິດເຈົ້າກໍຊື້ໃໝ່, ຂາຍເບິດກໍຊື້ໃໝ່. ເຮົາກໍຍັງຄ້າ ເຮົາຍັງຂາຍທ່ານ. ເຮົາຄ້າຂາຍທຸລະກິດອື່ນ ເຮົາຄືເຂົ້າໃຈ. ບັດມາຄ້າຂາຍທຸລະກິດເຄືອຂ່າຍ ພັດບໍ່ເຂົ້າໃຈ ຫຼືເຂົ້າໃຈຢູ່ອຸປະສົກບ່ອນປ່າ ສະໝັກມາຢາກລວຍມື້ນີ້ມື້ອື່ນ ມັນບໍ່ມີທຸກທ່ານເນາະ. ມັນຕ້ອງມີເຫດມີຜົນເທົ່ານັ້ນ ທຸລະກິດເຮົາຊິມີກຳໄລເມື່ອເຮົາໄດ້ຂາຍຂອງ. ທຸລະກິດເຄືອຂ່າຍເຊັ່ນດຽວກັນ. ທຸ ທຸລະກິດເຄືອຂ່າຍແມ່ນເຮົາຊິມີເງິນກັບມາໃສ່ກະເປົາເມື່ອຂອງມັນຖືກຂາຍອອກໄປແລ້ວ. ເຮົາຈະມີກຳໄລ, ເຮົາຈະມີຄ່າຄອມມິດຊັນ. ຄ່າຄອມມິດຊັນແປວ່າຄ່ານາຍໜ້າຫັ້ນແຫຼະ, ເຂົາບອກແລ້ວ ເປັນຄ່າເຮັດທຸລະກິດ. ເຫັນບໍ່? ແຕ່ທຸລະກິດເຄືອຂ່າຍຈຸດດີຄືເຮົາລົງທຶນເທື່ອດຽວໄດ້ເລີຍ, ເພາະວ່າເພິ່ນມີຜັງງານທຸລະກິດໃຫ້ເຮົາ ວ່າຊັ້ນຊະ. ເຮົາສາມາດໄປສຶກສາວ່າ ລົງທຶນເທົ່ານີ້ໄດ້, ເດືອນໜ້າເຮົາສ້າງທຸລະກິດ ຊິເອົາຊື້ສິນຄ້າໄປຂາຍບໍ່ ຫຼືເຮົາຊິຂະຫຍາຍສາຂາຂາຍ. ຄັນຊິຂະຫຍາຍສາຂາຂາຍ ເຈົ້າຕ້ອງຂາຍຜົນປະໂຫຍດ ຫຼືວ່າຂາຍອາຊີບຕ່າງໆໃຫ້ກັບຜູ້ຄົນ ແລະເຮັດໃຫ້ເຂົານີ້ ເຈົ້າຕ້ອງພາເຂົາເຮັດ ພາເຂົາທຳ ໃຫ້ເຂົາເກີດຜົນປະໂຫຍດ ເຂົາຈັ່ງຊິຢູ່ນຳເຈົ້າທຸລະກິດ. ໃຫ້ເຂົ້າໃຈຈັ່ງຊີ້ທ່ານເດີ, ເຮົາຕ້ອງເຂົ້າໃຈຈັ່ງຊີ້ ເພາະວ່າທຸລະກິດນະ ຄັນເຮົາເຂົ້າໃຈທຸລະກິດ, ທຸລະກິດເຄືອຂ່າຍມັນເປັນທຸລະກິດທີ່ດີ ເພາະວ່າເຮົາສະໝັກມາ ເຮົາມີອົງກອນໃຫ້ຢູ່, ເຮົາມີໂຮງຮຽນສອນ, ສ້າງແບຣນໃຫ້ເຈົ້າ, ໃຫ້ເຈົ້າເກີດຄວາມເຊື່ອຖືໃຫ້ກັບຜູ້ຄົນ. ເຫຼືອຈາກນັ້ນເຈົ້າຊິມີເງິນເຂົ້າກະເປົາຫຼືບໍ່, ຕ້ອງຖາມວ່າເຈົ້າໄດ້ຂາຍຂອງບໍ່? ຄັນເຈົ້າບໍ່ຂາຍຂອງ, ເຈົ້າມີອົງກອນຂາຍຂອງບໍ່? ມີຜົນງານບໍ່? ເທົ່ານັ້ນ ມັນກໍເປັນເງິນ. ເໝືອນເຈົ້າໄປເປັນນາຍໜ້າຂາຍດິນ, ເຂົາບອກວ່າດິນຕອນນີ້ເຈົ້າຊິໄດ້ລາຍໄດ້, ໂອ້ ຖ້າເຈົ້າ ໂຕນີ້ຂ້ອຍໃຫ້ເຈົ້າເດີ 100,000 ບາດ, ດີໃຈວ່າຊິໄດ້ 100,000 ບາດຈາກຕອນນີ້. ເອົ້າ ໄດ້ແນ່ນອນ, ເຮັດສັນຍາກັນກໍໄດ້, ແຕ່ວ່າເຈົ້າຊິໄດ້ຄ່ານາຍໜ້າ 100,000 ບາດຕອນໃດ? ຕອນດິນມັນຖືກຂາຍໄດ້ຫັ້ນ. ເຈົ້າກໍອາດຊິລົງທຶນມືເປົ່າກໍໄດ້ ວ່າຊັ້ນ ເຫັນບໍ່? ແຕ່ວ່າເຈົ້າກໍຕ້ອງ ດິນຕ້ອງຂາຍໄດ້. ຖ້າດິນບໍ່ທັນຖືກຂາຍ, ເຈົ້າກໍບໍ່ມີສິດທີ່ຈະໄດ້ຄ່າຄອມ ຫຼືວ່າຄ່ານາຍໜ້າ 100,000 ບາດ. ທຸລະກິດມັນກໍທຸລະກິດເຄືອຂ່າຍເໝືອນກັນທຸກທ່ານ. ທຸລະກິດເຄືອຂ່າຍນີ້ ຖ້າເຈົ້າບໍ່ຂາຍເອງ, ເຈົ້າກໍຫານາຍໜ້າມາຂາຍຜ່ານບໍລິສັດ, ເຈົ້າກໍມີລາຍໄດ້ຜ່ານແຜນການຕະຫຼາດທີ່ບໍລິສັດເພິ່ນລະບຸໄວ້. ແລ້ວແຕ່ບໍລິສັດນັ້ນໆນີ້ກຳນົດວ່າຊິຈ່າຍແບບໃດ, ເຈົ້າກໍຕ້ອງສຶກສາທີ່ມາຂອງເງິນ. ບໍ່ແມ່ນມາສະໝັກທຸລະກິດເຄືອຂ່າຍແລ້ວ ສະໝັກປຶບ ຊິລວຍວ່າຊັ້ນ. ເອົ້າ ເຈົ້າຢູ່ແຕ່ນ້ອຍຈົນໃຫຍ່ມາ ມັນຍັງບໍ່ລວຍ. ບາງຄົນນີ້ຄ້າຂາຍອີ່ຫຍັງມາກມາຍກ່າຍກອງ ມັນຍັງບໍ່ທັນມີຫຍັງດີຂຶ້ນ, ຂາດທຶນມາແຕ່ນ້ອຍຈົນເຖົ້າກໍຍັງມີ. ບັດມາສະໝັກເຄືອຂ່າຍ ພັດວ່າຊິລວຍ. ໂອກາດມັນລວຍມັນມີ ແຕ່ເມື່ອເຈົ້າສ້າງເຄືອຂ່າຍສຳເລັດແລ້ວ, ເຂົ້າໃຈບໍ່? ຖ້າເຈົ້າບໍ່ຍອມສ້າງເຄືອຂ່າຍ ມັນຊິມີມາຈັ່ງໃດ? ແມ່ນບໍ່ທ່ານ? ສະບາຍດີເດີທ່ານເດີ, ສະບາຍດີທ່ານເດີ. ຜູ້ໃດເຂົ້າມາແລ້ວ ຢ່າລືມກົດໄລ ກົດແຊ ກົດຫົວໃຈເນາະ. ທ່ານໃດມີຍອດຊື້ ສາມາດຊື້ຢູ່ຂ້າງລ່າງນີ້ໄດ້ເລີຍເນາະ, ພິມໄວ້ເລີຍ ເພາະທາງບໍລິສັດຊິມີສິນຄ້າຕ່າງໆ ມີຂອງແຖມຕ່າງໆ ມີຄະແນນ RV ຕ່າງໆ ໃຫ້ກັບທ່ານເຊັ່ນເກົ່າເຊັ່ນເຄີຍເນາະ. ທຸກໆວັນເສົາແມ່ນພໍ້ກັບຂ້າພະເຈົ້າ ແລະ ທີ່ນີ້ກໍຄືລາຍການ CEO Talk ທ່ານ. ມື້ນີ້ຂ້າພະເຈົ້າຊິບອກເລົ່າເລື່ອງລາວຂອງແຜນ ຫຼືວ່າສາມແຜນຍຸດທະສາດ ທີ່ບໍລິສັດນີ້ສົ່ງມອບໃຫ້ສາຂາຕ່າງໆ. ແຕ່ຕອນນີ້ຂ້າພະເຈົ້າກຳລັງເກີ່ນງານໃຫ້ຟັງຢູ່ເນາະ, ຄຸຍກັນເລື່ອງທຸລະກິດເຄືອຂ່າຍ ເພາະວ່າຫຼາຍໆຄົນຄືຢາກເຮັດທຸລະກິດເຄືອຂ່າຍ, ຢາກປະສົບຄວາມສຳເລັດຈາກທຸລະກິດເຄືອຂ່າຍ ແຕ່ບໍ່ເຂົ້າໃຈທຸລະກິດເຄືອຂ່າຍ. ທຸກທ່ານເນາະ, ສະນັ້ນ ບໍ່ວ່າຈະເປັນອາຊີບໃດເນາະ, ບໍ່ມີຜູ້ໃດປະສົບຄວາມສຳເລັດຈາກການບໍ່ຮູ້ມັນ, ບໍ່ເຂົ້າໃຈມັນ ແລະ ບໍ່ມີຄົນໃດສຳເລັດຈາກການເຮັດບໍ່ໄດ້. ທຸກທ່ານເຂົ້າໃຈບໍ່? ສະນັ້ນ ຄົນທີ່ຈະສຳເລັດຕ້ອງຝຶກເຈົ້າຂອງເຮັດໃຫ້ໄດ້. ຄັນເຮົາເຮັດໄດ້ ເຮົາກໍຈັ່ງເອີ້ນວ່າສຳເລັດ. ບໍ່ວ່າຈະເປັນເລື່ອງນ້ອຍໆ ເລື່ອງກາງໆ ເລື່ອງໃຫຍ່ໆ ຫຍັງກໍແລ້ວແຕ່ເນາະ, ບໍ່ມີຜູ້ໃດວ່າ ຂ້ອຍຢາກໄດ້ຢູ່ ຂ້ອຍເຮັດບໍ່ໄດ້. ມັນຍາກນະ. ແຕ່ລະມື້ມີແຕ່ຂໍ້ຈຳກັດ, ບໍ່ມີຈິນຕະນາການວ່າຊິເຮັດໄດ້ຈັ່ງໃດ, ຊິເຮັດຈັ່ງໃດ. ຄົນທີ່ເຂົາຢາກສຳເລັດ, ຢ່າລືມວ່າໃນ 100 ຄົນນີ້ນະ, ຄົນໄດ້ທີໜຶ່ງຈາກ 100 ຄົນ ກໍຍ້ອນວ່າເຂົາເຮັດໄດ້ລື່ນຄົນ 99 ຄົນ, ແມ່ນບໍ່ທ່ານ? ໃດ ທີໜຶ່ງຂອງ 100 ຄົນ ໝາຍຄວາມວ່າຜູ້ທີໜຶ່ງ ເຂົາເຮັດໄດ້ລື່ນຄົນ 99 ຄົນ. ບໍ່ມີຜູ້ໃດວ່າເຮັດບໍ່ໄດ້ແລ້ວມາເປັນທີໜຶ່ງ, ມັນບໍ່ມີ. ທຸກຢ່າງເໝືອນກັນທຸກທ່ານ, ຄືເຮົາສ້າງທຸລະກິດ ສ້າງອາຊີບເຮົາເໝືອນກັນ ແລະ ບໍ່ມີໃຜປະສົບຄວາມສຳເລັດຈາກການບໍ່ລົງມືເຮັດ ແລະ ບໍ່ມີໃຜປະສົບຄວາມສຳເລັດຈາກການເຮັດໂດຍທີ່ບໍ່ເຂົ້າໃຈມັນ. ສະນັ້ນ ທຸກການຮຽນຮູ້ທີ່ຈະມາເຂົ້າຮຽນຮູ້ຫັ້ນ ຄືຮຽນຮູ້ເພື່ອເຂົ້າໃຈມັນ ແລະ ໄປເຮັດ, ແມ່ນບໍ່ທ່ານ? ບໍ່ໄດ້ຮຽນຮູ້ເພື່ອໃຫ້ມັນດູດີ, ບໍ່ໄດ້ຮຽນຮູ້ເພື່ອຕາມກະແສ, ຮຽນຮູ້ເພື່ອມັນແລ້ວໆໄປ, ບໍ່ມີທາງປະສົບຄວາມສຳເລັດເດີທ່ານເນາະ. ອັນນີ້ໃຫ້ເຂົ້າໃຈເດີທ່ານເດີ. ສະນັ້ນ ຄືຢ່າງທຸລະກິດຂອງເຮົານີ້ Plus Gold ລາວນີ້ ໂດຍທີ່ຂ້າພະເຈົ້າເນາະ ເປັນປະທານບໍລິສັດເນາະ ເປັນຜູ້ພາເຮັດພາທຳ, ເປັນຜູ້ສ້າງລະບົບ ແລ້ວກໍສ້າງນິຕິກຳໂຕນີ້ຂຶ້ນມາ ທີ່ຈະພາທ່ານປະສົບຄວາມສຳເລັດນັ້ນ, ຂ້າພະເຈົ້າກໍເລີຍວ່າຢາກມາໃຫ້ທຸກທ່ານເຂົ້າໃຈເລື່ອງລາວວ່າ ທຸລະກິດເຮົານີ້ເປົ້າໝາຍເຮົາແມ່ນຫຍັງ? ບາງຄົນກໍເຂົ້າມາຮຽນຫຍັງມາກມາຍເນາະ, ມາເຂົ້າຄອສຕ່າງໆ ບໍ່ວ່າຈະເປັນ VPG BTC STP. ບາງຄົນ ເອົ້າ ຮຽນແລ້ວ ຮຽນແລ້ວ ເຂົາໃຫ້ເຈົ້າມາຮຽນເພື່ອໃຫ້ເຈົ້າເຂົ້າໃຈ, ໃຫ້ເຈົ້າມາຮຽນເພື່ອໃຫ້ເຈົ້າເຫັນຊ່ອງທາງທີ່ຈະສ້າງເງິນເຂົ້າກະເປົາ. ຫຼາຍຄົນກໍດ້ອຍໂອກາດ, ຫຼາຍຄົນກໍບໍ່ເຫັນອະນາຄົດເຈົ້າຂອງ. ບັດມາເຂົ້າສູ່ທຸລະກິດ ພັດວ່າບໍ່ໄດ້ເຮັດຫຍັງເລີຍ ກໍຢາກມີລາຍໄດ້ເຂົ້າມາໃນກະເປົາ. ມັນຊິມີຈັ່ງໃດ? ທ່ານບໍ່ຕ້ອງສະໝັກຄ້າຂາຍໃນພລັສໂກລາວດອກ. ທ່ານລອງໄປຄ້າຂາຍຢູ່ບ້ານເຈົ້າຕິ, ລົງທຶນມາໂລດ 50 ລ້ານ 60 ລ້ານ ແລ້ວກໍປະໄວ້ ບໍ່ມີການຄ້າຂາຍ. ເອົ້າ ບໍ່ມີການຄ້າຂາຍເອງ ແລະ ບໍ່ມີການສ້າງຕົວແທນຂາຍ, ເຈົ້າຊິປະສົບຄວາມສຳເລັດ ຫຼືວ່າຊິເອົາເງິນມາຈາກທາງໃດ? ແລ້ວກໍເຈົ້າລອງເຮັດແບບນັ້ນແໝ. ແລ້ວກໍບັດນີ້ສົມມຸດວ່າເຈົ້າລົງທຶນຊະ 50 ລ້ານ, ເຈົ້າຊື້ຂອງມາເຕັມ ແລ້ວເຈົ້າໄປຂະຫຍາຍເຄືອຂ່າຍຂາຍ ເອີ້ນວ່າສາຂາຂາຍຈາກເຈົ້າ ແລ້ວມີສາຂາຂາຍຂອງເຈົ້າມາສະໝັກມາປັບ ແລ້ວບໍ່ມີການຄ້າ ບໍ່ມີການຂາຍ, ຊື້ຂອງນຳເຈົ້າໄປ 10 ອັນ ແລ້ວມານັ່ງຈົ່ມໃຫ້ເຈົ້າວ່າ ຊື້ມາ 10 ອັນແລ້ວບໍ່ໄດ້ເງິນ, ຊື້ນຳເຈົ້າລະ 10 ອັນແລ້ວກໍບໍ່ເຫັນຊິໄດ້ອີ່ຫຍັງ, ບໍ່ເຫັນຊິໄດ້ອີ່ຫຍັງ, ບໍ່ເຫັນຊິໄດ້ເງິນ, ບໍ່ມີອະນາຄົດດອກ. ເຈົ້າຊິຕອບເຂົາວ່າຈັ່ງໃດ? ແມ່ນບໍ່ທ່ານ? ສະນັ້ນ ການເຂົ້າໃຈທຸລະກິດ ເຮົາຕ້ອງເຂົ້າໃຈມັນເລິກເຊິ່ງ. ທຸກການຮຽນ VPG BTC STP ທີ່ທາງບໍລິສັດເຮົາມີໃຫ້ນີ້ ລ້ວນແຕ່ເປັນຕົວທີ່ຊັກນຳຄວາມຄິດຂອງທ່ານນີ້ ໃຫ້ທ່ານມາເຂົ້າໃຈທຸລະກິດ, ເຂົ້າໃຈແນວທາງ, ເຂົ້າໃຈວິທີການເຮັດເອົາເງິນແນວໃດ ແນວໃດ ແນວໃດເນາະ. ແລະ ສ່ວນເຈົ້າຊິເອົາເງິນຈິງບໍ່ ມັນຂຶ້ນກັບເຈົ້າວາງແຜນຈັ່ງໃດກັບຕົວເອງກ່ອນ ຈັ່ງຄ່ອຍວາງແຜນກັບຜູ້ອື່ນເນາະ. ບັດນີ້ເວລາຊິໃຫ້ຜູ້ອື່ນໄປຊ່ອຍເຈົ້າຫາເງິນນັ້ນ ເຈົ້າມີອີ່ຫຍັງແດ່ທີ່ໃຫ້ເຂົາ ທີ່ຈະເຊີນເຂົາໄປ? ເຮົາຕ້ອງເຂົ້າໃຈເດີທ່ານເນາະ. ສະນັ້ນ ບໍ່ແມ່ນວ່າຫຼາຍໆຄົນນີ້ເຂົ້າມາປຶບ ເອົາອັບລາຍມາ ແລ້ວກໍໂທດອັບລາຍຢ່າງດຽວ ວ່າອັບລາຍບໍ່ພາເຮັດ ບໍ່ພາທຳ. ບາດນີ້ພໍໄປປັບແລ້ວ ບໍ່ແມ່ນຊິເຈົ້າ ພໍພາເຈົ້າໄປປຶບ ບໍ່ໄດ້ເອື້ອປະໂຫຍດອັບລາຍ ໃຫ້ເຂົາໄປເລາະຂາຍຂອງໃຫ້ເຈົ້າ ແລ້ວເຈົ້າເອົາເບິດຈັ່ງຊີ້ ແລ້ວເຂົາບໍ່ໄດ້ຫຍັງ ແຕ່ເຂົາຕ້ອງມາຮັບໃຊ້ເຈົ້າຈັ່ງຊີ້ ມັນແຟບໍ່ນະ? ມັນກໍບໍ່ໄດ້. ທຸກທ່ານຕ້ອງເຂົ້າໃຈເນາະ. ດັ່ງນັ້ນ ເຮົາມາເຮັດທຸລະກິດ ເຮົາເອົາຫຍັງມາລົງທຶນ? ເຮົາເອົາຫຍັງມາເຮັດກັບມັນເພື່ອຊິສ້າງອະນາຄົດເນາະ? ເຮົາກໍຕ້ອງເຂົ້າໃຈທ່ານເນາະ. ສະນັ້ນ ຄືຢ່າງເປົ້າໝາຍຫຼັກໆຂອງບໍລິສັດ ຄືຢ່າງບໍລິສັດເນາະ ເຂົາກໍມີໜ້າທີ່ໃນການສ້າງນິຕິກຳ ແລະກໍສ້າງການຕະຫຼາດເນາະ. ການສອນຕ່າງໆໃນບໍລິສັດນີ້ ຄືເພື່ອໃຫ້ມັນຖືກຕ້ອງ ຖືກໃຈ ຖືກກົດໝາຍ ເພື່ອບໍ່ໃຫ້ຄົນຂອງບໍລິສັດນີ້ ຫຼືວ່າຕົວແທນບໍລິສັດນີ້ໄປຕົວະ ໄປຫຼອກລວງຜູ້ອື່ນ. ສະນັ້ນ ບໍລິສັດເຂົາກໍເລີຍມີລະບົບການຮຽນການສອນນີ້ມາໃຫ້ເຮົາ ເພື່ອໃຫ້ເຈົ້າຮູ້ແນວທາງເດີນ ເພື່ອໃຫ້ຮູ້ເຈົ້າຢູ່ໄດ້ພາຍໃຕ້ກົດໝາຍຄຸ້ມຄອງໃນ ສປປ ລາວ ນີ້ ຈັ່ງໃດເຮົາຊິເຮັດທຸລະກິດແບບຖືກຕ້ອງ ຖືກໃຈ ຖືກກົດໝາຍ. ສະນັ້ນ ຖ້າບໍລິສັດບໍ່ມີການສອນໃຫ້ເຮົາ ແລ້ວເຮົາຊິເຮັດໄດ້ບໍ່? ຊິຄິດເປັນບໍ່ນະ? ຊິເຂົ້າໃຈເລິກຂະໜາດໃດບໍ່? ເຮົາກໍບໍ່ໄດ້ເຂົ້າໃຈ. ເຮົາກໍບໍ່ມີຄວາມຮູ້ຈະເຮັດມັນ. ສະນັ້ນ ຕາມກົດໝາຍແລ້ວເນາະ ຖ້າບໍ່ມີຄວາມຮູ້ແລ້ວ ເຂົາບໍ່ສາມາດເອົາຜູ້ບໍ່ມີຄວາມຮູ້ນັ້ນມາຢູ່ໃນອົງກອນທີ່ຈະສ້າງງານ ສ້າງອາຊີບໄດ້. ບໍລິສັດກໍເລີຍວ່າຕ້ອງສອນ ມີຄອร์ສສອນໃຫ້ ຊຶ່ງໃນ S3 ນີ້ມັນມີຢູ່ສາມຂັ້ນຕອນ. ມີຫຍັງ? ມີໜຶ່ງ ມີຄອร์ສ VPG ທີ່ເຮົາໄປທ່ຽວອຸບົນ ໄປ VPG ແປວ່າ World Plus Gold ໝາຍຄວາມວ່າເປີດໂລກຂອງທຸລະກິດ Plus Gold ລາວນີ້ ວ່າທຸລະກິດເຮົານີ້ເປັນຈັ່ງໃດ ສາມາດພາເຮົາສຳເລັດໄດ້ຈັ່ງໃດ ມີແນວທາງຈັ່ງໃດ ແລ້ວກໍເຮົາມີທ່ຽວແບບໃດ ເຮົາກໍພາເຈົ້າໄປ. ອັນນີ້ຄືຈຸດເລີ່ມຕົ້ນ ຄື VPG ໃຫ້ທຸກທ່ານໄດ້ເຫັນແນວທາງວ່າ ໜຶ່ງຊີວິດນີ້ນະ ເຮົາໄດ້ມາຢູ່ຈຸດນີ້ ການຈະໄປທ່ຽວຄັ້ງໜຶ່ງມັນຍັງໜ້ອຍ ມັນຍັງບໍ່ມີ. ເຮັດຈັ່ງໃດ ເຮົາຢາກເຮັດທຸລະກິດໄປນຳ ທ່ຽວໄປນຳ ບໍລິສັດ Plus Gold ລາວເລີຍເຫັນຈຸດນີ້ ທີ່ວ່າຢາກຕໍ່ເຕີມໃຫ້ກັບທ່ານນີ້ ໃຫ້ທ່ານໄດ້ຮັບຜົນປະໂຫຍດໂຕນີ້ ແລ້ວເມື່ອເຮັດຜົນປະໂຫຍດຈາກນີ້ ເຈົ້າຕ້ອງໃຊ້ໃຫ້ເປັນ ໃຊ້ປະໂຫຍດທີ່ບໍລິສັດເຮັດໃຫ້ໃຫ້ເປັນ ໃຊ້ຄອร์ສນີ້ເປັນເຄື່ອງມືໃຫ້ເປັນເນາະ. ບໍ່ແມ່ນວ່າໄປເຮັດຕາມໃຈເຈົ້າຂອງ ເຂົ້າໃຈເອງບໍ່ໄດ້ທ່ານເນາະ. ອັນນີ້ສຳຄັນເດ້ທ່ານເນາະ. ບໍລິສັດກໍເລີຍມີແຜນໃຫ້ໂຕນີ້. ສ່ວນ BTC ໝາຍຄວາມວ່າເປັນການຍົກລະດັບຂຶ້ນມາວ່າ ໂອເຄ ຜູ້ໃດຢາກເຮັດເປັນທຸລະກິດແລ້ວ ໃຜຢາກເປັນຄູ່ຄ້າແລ້ວ ໃຫ້ມາຮຽນເຂົ້າໂຄງຄວາມຄິດວ່າ mindset ທີ່ເຈົ້າມີຫັ້ນ ປັບ mindset ທີ່ເຈົ້າມີຫັ້ນ ວ່າຄວາມຄິດເຈົ້ານີ້ ມີຄວາມຄິດ ມີແນວທາງຕົງກັນກັບບໍລິສັດລະບໍ່? ຕົງກັນບໍ່ ທີ່ຈະໄປໃຫ້ມັນສຸດທາງ? ຕົງກັນບໍ່ ທີ່ເຈົ້າຈະໝັ້ນຄົງກັບຄຳເວົ້າເຈົ້າຂອງ ມີສັດຈະກັບສິ່ງທີ່ເຈົ້າຢາກໄດ້ ໃຫ້ໄປເຖິງເປົ້າໝາຍໄດ້? ຊັ້ນ BTC ມັນກໍເລີຍມີຄອร์ສສອນເຈົ້າຂຶ້ນເວທີ ສອນເຈົ້າຈັບໄມ ສອນເຈົ້າກ້າຢູ່ຕໍ່ໜ້າຊຸມຊົນ ສອນເຈົ້າກ້າຢືນ ກ້າໃຊ້ສຽງ ກ້າໃຊ້ພະລັງ. ເພາະວ່າຖ້າເຈົ້າບໍ່ສາມາດໃຊ້ສຽງ ບໍ່ສາມາດໃຊ້ພະລັງໂຕນີ້ໄດ້ນີ້ ນັ້ນໝາຍຄວາມວ່າເຈົ້າຊິຄ້າຂາຍກັບຜູ້ຄົນໄດ້ຈັ່ງໃດ? ເພາະວ່າທຸລະກິດມັນຕ້ອງນຳສິນຄ້າໄປຢືນຕໍ່ໜ້າຂອງປະຊາຊົນ ໄປຢືນຕໍ່ໜ້າກັບຜູ້ຄົນ. ຖ້າເຈົ້າບໍ່ສາມາດທີ່ຈະໄປສື່ສານໂຕນີ້ໄດ້ ບໍ່ສາມາດທີ່ຈະໄປເວົ້າຕໍ່ໜ້າຊຸມຊົນໄດ້ ແລ້ວເຈົ້າຊິຂັບເຄື່ອນທຸລະກິດເປັນທີມ ເປັນອົງກອນ ແລະ ເປັນຫົວໜ້າເຂົາໄດ້ຈັ່ງໃດ? ຫຼາຍໆຄົນເຂົ້າມາຢາກເປັນຫົວໜ້າ ແຕ່ພຶດຕິກຳຂອງເຈົ້າມັນບໍ່ໄດ້ເປັນຫົວໜ້າເດ້. ຢາກເປັນຜູ້ນຳ ແຕ່ພຶດຕິກຳເປັນພຽງເປັນຜູ້ຕາມ ແລ້ວມັນຊິເອົາຜົນລັບຈາກການເປັນຜູ້ນຳ ຫຼືວ່າຈາກການເປັນຫົວໜ້າໄດ້ຈັ່ງໃດ? ທຸກທ່ານ, ຄອร์ສ BTC ມັນເລີຍມີຂໍ້ເປັນຂໍ້ເປັນຂໍ້ມາໃຫ້ເຮົາສອນ ແລ້ວກໍລາກຈູງຄວາມຄິດ ລາກຈູງແອັກຊັນ ຫຼືວ່າການກະທຳຂອງເຮົາ ພຶດຕິກຳ ໃຫ້ສາມາດທີ່ຈະຢືນຕໍ່ໜ້າຄົນໄດ້. ທ່ານ BTC ມັນເລີຍຄັດເລືອກ. ບາງຄົນເຂົ້າມາປຶບ ໂອ້ຍ ເປັນຫຍັງຕ້ອງຮຽນ? ຂ້ອຍບໍ່ຮຽນໄດ້ບໍ່? ໄດ້. ບໍລິສັດບໍ່ໄດ້ວ່າຫຍັງເທົ່າດອກ. ບໍລິສັດເຮົາບໍ່ໄດ້ບັງຄັບຈັ່ງມາຮຽນ, ແຕ່ບໍລິສັດຈະໃຫ້ຄວາມຮູ້ສະເພາະຄົນໃດທີ່ເປັນຄູ່ຄ້າຂອງບໍລິສັດ. ເພາະວ່າຖ້າຊິເປັນລູກຄ້າຈະບໍ່ຕ້ອງຮຽນດອກ. ລູກຄ້າຊື້ຂອງໄດ້ຂອງ, ຊື້ຂອງໄດ້ຂອງແຖມ, ຊື້ຂອງໄດ້ໄປທ່ຽວ, ຊື້ຂອງໄດ້ມາມ່ວນ, ນັ້ນຈະເປັນລູກຄ້າ. ເຈົ້າກໍໄດ້ຄວາມສຸກຂອງເຈົ້າ, ຊຶ່ງເຈົ້າຊິມາມ່ວນ ເຈົ້າກໍຕ້ອງໄປບ່ອນອື່ນ, ເຈົ້າກໍຕ້ອງເສຍເງິນຕົວະ. ບໍ່ຈັກຊື້ເບຍ, ບໍ່ຈັກຊື້ເຄື່ອງສຽງ, ບໍ່ຈັກຊື້ຂອງມາກິນຂອງແກ້ມ, ເຈົ້າກໍເບິດບັກຫຼາຍໜຶ່ງ ກ່ອນຊິມາໄດ້ກິນກັນສອງສາມຄົນມ່ວນກັນ. ອັນນີ້ເຈົ້າມີແຕ່ວ່າຊື້ສິນຄ້າມາໃນລາຄາທີ່ບໍລິສັດກຳນົດໄວ້, ກໍລາຄາທຳມະດາ, ລາຄາທຳມະດາ, ລາຄາບໍ່ໄດ້ເພີ່ມລາຄາເນາະ. ແຕ່ວ່າເຈົ້າສາມາດທີ່ຈະມີຄວາມສຸກມາມ່ວນກັບທີ່ນີ້, ມີສັງຄົມໃໝ່ເກີດຂຶ້ນໃນບໍລິສັດ, ກໍຖືວ່າລູກຄ້າກໍຮັບໄປສິ່ງນັ້ນ ແລ້ວກໍຈົບເນາະ. ແຕ່ຖ້າຈະເປັນລູກຄ້າແລ້ວມາຄາດຫວັງກຳໄລ, ເປັນລູກຄ້າມາຄາດຫວັງຜົນປະໂຫຍດທາງທຸລະກິດໃຫຍ່ໂຕມະໂຫລານ, ເປັນລູກຄ້າທີ່ຢາກສຳເລັດທຸລະກິດ, ມັນບໍ່ມີທ່ານ, ມັນບໍ່ມີລູກຄ້າໃດໄດ້ສິ່ງນັ້ນ. ລູກຄ້າຄືໄດ້ສິນຄ້າ, ກໍໄດ້ຮັບການບໍລິການຈາກຕົວແທນ, ຈາກບໍລິສັດ, ກໍຖືວ່າໂອເຄ, ເຈົ້າກໍມີຄວາມສຸກ, ໄດ້ມ່ວນ, ໄດ້ທ່ຽວ, ໄດ້ລາງວັນພິເສດ, ໄດ້ສັງຄົມໃໝ່, ກໍຖືວ່າລູກຄ້ານີ້ຖືວ່າພໍແລ້ວເນາະ. ແຕ່ຖ້າເຈົ້າມາເປັນລູກຄ້າ ແຕ່ຄາດຫວັງມາຮັບຜົນປະໂຫຍດຈາກຄູ່ຄ້າ, ຈາກນັກທຸລະກິດຂອງບໍລິສັດ, impossible ເນາະ, ເປັນໄປບໍ່ໄດ້. ມັນບໍ່ມີອັນໃດໃຫ້ເຮົາແນວນັ້ນເດີ. ເອີ້ນວ່າ ພຶດຕິກຳເປັນພຽງບໍລິໂພກ, ແຕ່ມີຄວາມຢາກໄດ້ຈາກນັກທຸລະກິດຮ່ວມບໍລິສັດນີ້ບໍ່ໄດ້. ເອີ້ນວ່າຢາກເປັນຜູ້ນຳ, ແຕ່ພຶດຕິກຳເປັນພຽງຜູ້ຊື້, ເປັນຜູ້ບໍລິໂພກຢູ່ໃນລະບົບຊື່ໆ, ແຕ່ຄວາມຄາດຫວັງເກີນໄປ. ສຸດທ້າຍມາ ຄວາມຄາດຫວັງມາຫານກັບຄວາມທໍ້, ຄວາມຄາດຫວັງມາຫານກັບຄວາມສາມາດເທົ່າກັບຄວາມທໍ້. ຄວາມຄາດຫວັງເຈົ້າບັກຫຼາຍ, ແຕ່ຄວາມສາມາດ, ຄວາມຕັ້ງໃຈໄປເຮັດນິດດຽວ, ມັນກໍທໍ້ຫຼາຍຢູ່ທ່ານເນາະ. ສະນັ້ນ ໃຫ້ເຂົ້າໃຈເຈົ້າຂອງກ່ອນ. ຄັນເຈົ້າບໍ່ເຂົ້າໃຈຕົວເອງ ແລະ ຄາດຫວັງຄວາມສຳເລັດຈາກສິ່ງທີ່ເຮົາບໍ່ເຂົ້າໃຈ, ມັນບໍ່ມີທ່ານເນາະ. ເຮົາຕ້ອງເຂົ້າໃຈເດ້. ຂະໜາດເຮົາຊື້ເລກນີ້ນະ, ເຮົາເຂົ້າໃຈກັບມັນເດ້, ເຮົາຈັ່ງຊື້. ເຮົາຊື້ຢູ່ແລ້ວ, ມັນກໍບໍ່ຖືກຢູ່ແລ້ວແຫຼະ, ແຕ່ເຮົາກໍຍັງຊື້. ເພາະຫຍັງ? ກໍຍ້ອນເຮົາເຂົ້າໃຈຂອງມັນວ່າ ມັນຄືການສ່ຽງໂຊກ. ມັນເປັນການສ່ຽງໂຊກ, ມັນບໍ່ແມ່ນຊື້ແລ້ວຕ້ອງໄດ້ທຸກຄົນ. ນັ້ນເດ ເຮົາກໍຍັງເຂົ້າໃຈ. ເຮົາຊື້ຂອງອອນລາຍ ເຫັນບໍ່? ໃນນັກໄລຟ໌ສົດໂດ່ງດັງເຂົາ, ເຂົາກໍມີຈັບສະຫຼາກຕ່າງໆ. ເຮົາກໍຍັງຊື້ເບິດເທົ່າໃດລ້ານ, ໄດ້ມາກໍຂູດເບິ່ງ, ກໍມີແຕ່ບໍ່ເຫັນຊິໄດ້ລາງວັນທຸກຄົນ, ມີແຕ່ໂຊກດີຄັ້ງຕໍ່ໄປ, ໂຊກດີຄັ້ງຕໍ່ໄປ, ໂຊກດີຄັ້ງຕໍ່ໄປ. ເຮົາກະຍັງພາກັນຊື້ ແມ່ນບໍ່? ເປັນຫຍັງເຮົາຈັ່ງຊື້? ເຮົາເຂົ້າໃຈ ທຸກທ່ານ. ສະນັ້ນ ອັນໃດກໍຕາມ ຖ້າເຮົາເຂົ້າໃຈ ເຮົາຈະຢູ່ກັບມັນເປັນ. ພໍຢູ່ກັບມັນເປັນແລ້ວ ເຮົາຈັ່ງຝຶກເຈົ້າຂອງນີ້ ເຮັດຈັ່ງໃດຊິຮັບຜົນປະໂຫຍດຈາກມັນ. ອັນນີ້ເຮົາຈັ່ງມາຝຶກເອົາ. ຖ້າເຮົາໄປຕັ້ງໃຈຄາດຫວັງອັນໜຶ່ງ ແລ້ວໄປເຮັດອັນໜຶ່ງຈັ່ງຊີ້ ມັນກໍບໍ່ມີຜົນຮັບກັບເຮົາເລີຍ. ອາຊີບໃດເຊັ່ນດຽວກັນເດີທ່ານເດີ, ອາຊີບໃດເຊັ່ນດຽວກັນ. ກໍລອງເຈົ້າໄປຮັບລາຊະການແມ, ສອບລາຊະການຕິດຮຽບຮ້ອຍ ແຕ່ບໍ່ໄປການ ຫຼືໄປເຊົ້າຊາມເຢັນຊາມ, ມື້ນີ້ໄປ ມື້ອື່ນບໍ່ໄປ, ມື້ຮືບໍ່ໄປ ມື້ໃໝ່ໄປອີກຈັ່ງຊີ້, ເຈົ້າກໍຖືກສຳຫຼວດ, ສຸດທ້າຍມາເຈົ້າກໍຖືກໄລ່ອອກ. ເຮົາຕ້ອງເຂົ້າໃຈວ່າ ຂະໜາດເງິນເດືອນເທົ່າໃດເຮົາບໍ່ຈັກດອກທ່ານເນາະ, ອັນນີ້ເລື່ອງຂອງເຈົ້າ. ແຕ່ເວົ້າເຖິງວ່າໂດຍຫຼັກແລ້ວ ເຮົາຊິມີຄວາມສຳເລັດຢ່າງໝັ້ນຄົງ ຈາກພຶດຕິກຳຂອງເຮົາທີ່ເຮົາສາມາດທຳໄດ້ເອງເທົ່ານັ້ນ. ນີ້ຂ້າພະເຈົ້າຢາກສື່ສານໂຕນີ້ເນາະ. ສະນັ້ນ ຄອສຂອງເຮົາໃນ S3 ບໍ່ວ່າຈະເປັນ VPG BTC ທີ່ຂ້າພະເຈົ້າເວົ້າມາເມື່ອກີ້ ຄືເປັນຕົວສົ່ງເສີມໂຕນີ້ ໃຫ້ເພື່ອເປີດທາງ ເປີດວິໄສທັດໃຫ້ທ່ານເດີນເນາະ. ສ່ວນ STP ມັນກໍເປັນຕົວໃຫ້ເຈົ້າເຂົ້າໃຈລະບົບ. ໝາຍວ່າບໍລິສັດຈະເລີ່ມລະ ແລ້ວຈະເລີ່ມຫຼັງຈາກປັບ mindset ຈາກ BTC ແລ້ວ STP ບໍລິສັດກໍເລີ່ມໃຫ້ວິຊາ, ວິຊາທີ່ບໍລິສັດມີທີ່ພາເຈົ້າທຳເງິນ, ບໍ່ວ່າຈະເປັນວິທີການຂາຍ, ວິທີການຂະຫຍາຍ, ວິທີການບໍລິການ, ວິທີການຕິດຕາມລູກຄ້າ, ວິທີການພັດທະນາລູກຄ້າ, ການຂັບເຄື່ອນອົງກອນ. ບໍລິສັດ Plus Gold ລາວກໍມີຫຼັກສູດ STP ເພື່ອຈະພາເຈົ້າເຮັດ. ການຮຽນທັງໝົດ ບາງຄົນກໍຮຽນຈົບໄປ, ຮຽນໄປຊື່ໆ, ເຂົາກໍບໍ່ໄດ້ວ່າຫຍັງ, ແຕ່ຢ່າງໜ້ອຍເຈົ້າກໍຍັງເຂົ້າໃຈບໍລິສັດ ແມ່ນບໍ່? ແຕ່ຖ້າເຈົ້າຮຽນແລ້ວບໍ່ເຂົ້າໃຈອີກ ໄປເວົ້າແນວໃໝ່ອີກ ອັນນີ້ແມ່ນ ໄດ້ຍິນຂ່າວມາແມ່ນເອີ້ນມາສຳຫຼວດເດີ. ຄັນບໍ່ພໍໃຈແມ່ນຕັດລະຫັດອອກໄປ ໄລ່ອອກຈາກບໍລິສັດ ບໍ່ເອົາ. ເຮົາບໍ່ເອົາບຸກຄົນທີ່ບໍ່ຊັດເຈນ, ເຮົາບໍ່ເອົາບຸກຄົນທີ່ບໍ່ຈັກເປົ້າໝາຍເຈົ້າຂອງ, ເຮົາບໍ່ເອົາບຸກຄົນທີ່ບໍ່ຮູ້ເສັ້ນທາງເດີນເຈົ້າຂອງມາຢູ່ໃນບໍລິສັດຂອງເຮົາ. ຢ່າລືມວ່າຄືພລັສໂກລາວນີ້ ນັບແຕ່ຜູ້ບໍລິຫານມີແຕ່ຄົນໜຸ່ມນ້ອຍ, ປະທານກໍຍັງນ້ອຍ, ຮອງປະທານກໍຍັງນ້ອຍ, ຄະນະບໍລິຫານທຸກຄົນນ້ອຍ. ທ່ານ ອະນາຄົດຂອງເຮົາຍັງໄກທຸກທ່ານເນາະ ແລະ ເຮົາຕ້ອງບໍ່ມີຄວາມເສຍຫາຍຈາກຄຳເວົ້າຂອງຜູ້ໃດຜູ້ໜຶ່ງ ໂດຍທີ່ເຈົ້າບໍ່ໄດ້ເຂົ້າໃຈເລື່ອງຕົງນີ້. ມາຮຽນຮູ້ ບໍ່ເຂົ້າໃຈເຂົາກໍໃຫ້ຖາມ, ບໍ່ເຂົ້າໃຈກໍໃຫ້ສອບ, ກໍບໍ່ມີໃຜວ່າອີ່ຫຍັງ, ມີແຕ່ຄົນເກັ່ງເບິດ ເຂົ້າໃຈຕອນຢູ່ສັງຄົມ. ບັດອອກຈາກນີ້ໄປປຶບ ເປັນແນວໃໝ່ຊີ້ ເອີ້ນວ່າສັນດານຂອງເຈົ້າມັນບໍ່ໂອເຄ, ເຮົາກໍບໍ່ເຮັດນຳເນາະທ່ານເນາະ. ສະນັ້ນ ຕົງນີ້ໃຫ້ເຂົ້າໃຈວ່າເຮົາມາເຮັດຫຍັງ, ເຮົາຊິໄປຈັ່ງໃດ. ອັນນີ້ຄືເຈົ້າຕ້ອງມີເປົ້າໝາຍຂອງເຈົ້າ. ບໍລິສັດເຮົາເອົາແຕ່ບຸກຄົນທີ່ເໝາະສົມມາຢູ່ໃນພື້ນທີ່ທີ່ເໝາະສົມ. ຖ້າບໍ່ເໝາະສົມ ເຮົາກໍເອົາເຈົ້າອອກໄປ, ເພາະວ່າບໍລິສັດເຮົາເປັນບໍລິສັດ ທຸກຄົນທີ່ບໍລິສັດຈະຮັກສາໄວ້ ຄືເຈົ້າຕ້ອງມາເປັນຄູ່ຄ້າຂອງບໍລິສັດທີ່ຖືກຕ້ອງເນາະ. ຖ້າເປັນລູກຄ້າ ເຈົ້າຢືນຢັນເປັນລູກຄ້າ ກໍເປັນລູກຄ້າໄປ. ຖ້າເປັນລູກຄ້າ ເຈົ້າກໍໄດ້ຜົນປະໂຫຍດຂອງລູກຄ້າ. ຢ່າລືມວ່າບໍລິສັດເຂົາຈະໃຫ້ຄ່າຄົນຢູ່ສອງກຸ່ມ ເດີ ບໍລິສັດພລັສໂກລາວໃຫ້ຄ່າຄົນຢູ່ສອງກຸ່ມ. ກຸ່ມທີໜຶ່ງແມ່ນໃຫ້ຄ່າກັບຄູ່ຄ້າ. ຄຳວ່າຄູ່ຄ້າຄືຄົນທີ່ຢູ່ໃນນະໂຍບາຍຂອງບໍລິສັດ, ທີ່ເປັນຕົວແທນບໍລິສັດ, ທີ່ຢູ່ໃນແຜນບໍລິສັດ, ທີ່ບໍລິສັດຄວບຄຸມດູແລໄດ້, ຄູ່ຄ້າຂອງບໍລິສັດເນາະ. ສອງແມ່ນລູກຄ້າ. ລູກຄ້າຄືຄົນທີ່ຊື້ສິນຄ້າ ຫຼືວ່າຊື້ບໍລິການຈາກບໍລິສັດ. ສະນັ້ນ ສອງກຸ່ມນີ້ທີ່ບໍລິສັດເຂົາເອົາໃຈໃສ່ດູແລເປັນພິເສດເດີທ່ານເນາະ, ເພາະວ່າມັນເປັນອົງກອນຫຼັກຂອງບໍລິສັດແລ້ວ. ຕົວຢ່າງຄືຄູ່ຄ້ານີ້, ຄູ່ຄ້າແມ່ນໃຜ? ຄູ່ຄ້າຄືຄົນທີ່ເຂົ້າມາສູ່ບໍລິສັດ, ມາຮຽນຮູ້ ມາເຂົ້າໃຈ ແລະ ມາສ້າງງານ ແລ້ວກໍສ້າງອາຊີບຮ່ວມກັນ ແລະ ມີຜົນປະໂຫຍດຮ່ວມກັບບໍລິສັດ, ເຂົາເອີ້ນວ່າຄູ່ຄ້າ. ບາງຄົນມາຮຽນແຕ່ບໍ່ສ້າງຜົນປະໂຫຍດ, ມາຮຽນແຕ່ບໍ່ຄ້າບໍ່ຂາຍ, ມາຮຽນແຕ່ບໍ່ສ້າງອັນໃດທີ່ເປັນເງິນບໍ່ເຮັດເອົາ. ອັນນີ້ເຂົາເອີ້ນວ່າມັນບໍ່ແມ່ນຈະເປັນຄູ່ຄ້າ. ເຈົ້າຢາກເປັນຄູ່ຄ້າ ແຕ່ພຶດຕິກຳເຈົ້າບໍ່ແມ່ນອີ່ຫຍັງເລີຍ, ຊື້ກໍບໍ່ຊື້ ໃຊ້ກໍບໍ່ໃຊ້. ແລ້ວມາ ເອີ້ນວ່າບຸກຄົນນີ້ແມ່ນແອບແຝງ, ແອບແຝງຊື່ໆ. ແອບແຝງຈັ່ງໃດ? ກໍຄືຕົວະຜົວຕົວະເມຍມາ ໂດຍເອົາທີ່ບໍລິສັດມາບັງໜ້າຊື່ໆ, ບໍ່ມີຫຍັງ, ບໍ່ມີຫຍັງເກີດຂຶ້ນ. ງານກໍບໍ່ມີ, ຜົນງານກໍບໍ່ມີ, ຄ້າຂາຍກໍບໍ່ຄ້າຂາຍ. ແລ້ວມາເຮັດຫຍັງ? ຄັນວ່າແບບບໍ່ມ່ວນ ຂໍອະໄພ, ມາຫາສະແຕກອີ່ສັງນີ້ນະ. ຄັນວ່າແບບບໍ່ມ່ວນຫັ້ນນະ ບໍ່ເປັນປະໂຫຍດອີ່ຫຍັງ, ເຂົ້າໃຈບໍ່? ສະນັ້ນ ພໍໄດ້ຕົວະຄອບຄົວມາ ເຄີກໄປເຮັດແນວໃໝ່ ອີ່ຫຼີນີ້, ເຄີກໄປເຮັດການເຮັດງານ ຄອບຄົວມີກໍໄປຕິ. ອັນນີ້ມັນຕົວະກັນມາຊື່ໆ ແລ້ວເອົາບໍລິສັດມາອ້າງອີງ. ບາງຄົນມາຫາເມຍນ້ອຍ, ບາງຄົນໃຊ້ບໍລິສັດເຄືອຂ່າຍເປັນຫາຜົວນ້ອຍ. ແຄ່ນີ້ເດ້ທ່ານເດີ, ມັນບໍ່ໄດ້ມາດີເດ້. ອັນນີ້ມັນບໍ່ດີທ່ານ. ສະນັ້ນ ບໍລິສັດບໍ່ໄດ້ຖືວ່າຈະເປັນຄູ່ຄ້າ. ສະນັ້ນ ບໍລິສັດເຂົາເລີຍມີຄອສຮຽນຮູ້ເພື່ອຂັດຄວາມຄິດ, ຂັດການກະທຳ, ປັບທັດສະນະຄະຕິເຈົ້າກ່ອນ, ໃຫ້ຄວາມຮູ້ແນວທາງໃຫ້ມັນຖືກຕ້ອງກ່ອນ. ຫຼັງຈາກທີ່ວ່າບໍລິສັດໃຫ້ຄວາມຮູ້ເນາະ ໂຕທັງໝົດແລ້ວເດີ, ບໍ່ວ່າຈະທັດສະນະຄະຕິຈະປ່ຽນ, ຄວາມຮູ້ເຈົ້າມີທີ່ບໍລິສັດມີໃຫ້, ຕໍ່ໄປແມ່ນເຈົ້າກໍຕ້ອງໄດ້ມາຕັ້ງທີມ ຕັ້ງຄະນະເຈົ້າຂອງ ໃນນາມຂອງຄະນະບໍລິຫານ P125. ເອົ້າ ຕັ້ງເຮັດຫຍັງ? ເອົ້າ ເຈົ້າຮຽນຮູ້ວ່າເຂົ້າໃຈແລ້ວເດ, ທັດສະນະຄະຕິກໍບວກແລ້ວເດ, ເຂົ້າໃຈທຸລະກິດແລ້ວ, ຄວາມຮູ້ກໍເລີ່ມມີແລ້ວວ່າ ເຂົາສອນມາຕັ້ງແຕ່ຢືນເທິງເວທີ, ສອນມາຕັ້ງແຕ່ຕ່າງໆ, ແຕ່ວ່າເຈົ້າຊິມາຮຽນແລ້ວກໍມານັ່ງຖ້າຢູ່ບໍລິສັດ, ເຂົາບໍ່ໄດ້ມີເງິນເດືອນໃຫ້ເຈົ້າເດ້ທ່ານ. ບໍລິສັດບໍ່ໄດ້ມີເງິນເດືອນໃຫ້ເຈົ້າໃດ໋. ບໍລິສັດເຂົາມີຕັ້ງແຕ່ວຽກໃຫ້ເຈົ້າ. ສະນັ້ນ ເມື່ອເຈົ້າຕັ້ງທີມຂຶ້ນມາແລ້ວ ຕ່າງໆແລ້ວນະ, ງານຕໍ່ໄປຫຼັກຈະຕ້ອງໄປຫາເງິນບັດນີ້ເນາະ. ບັດນີ້ຫາເງິນນີ້ຫາຈັ່ງໃດເນາະ? ຫາເງິນນັ້ນກໍຄືກັນ, ເຈົ້າຕ້ອງຕັ້ງທີມແລ້ວກໍລົງພື້ນທີ່, ຕັ້ງທີມແລ້ວກໍສ້າງທຸລະກິດຮ່ວມກັບແມ່ທີມຂອງເຈົ້າ. ສະນັ້ນ ບໍລິສັດກໍເລີຍມີລະບົບ P125 ຂຶ້ນມາ ເພື່ອວ່າຜູ້ໃດທີ່ມີຄວາມຄິດຜ່ານແລ້ວ, ຄວາມຮູ້ຜ່ານແລ້ວ, ແລ້ວເຈົ້າຕ້ອງມີສະກິລ. ສະກິລໝາຍວ່າມີທັກສະ. ທັກສະຂອງເຈົ້າຄືເງິນຂອງເຈົ້າ. ທັກສະໝາຍຄວາມວ່າຫຍັງ? ໜຶ່ງ ທັກສະຊິລວຍຄືທັກສະການຂາຍ. ຜູ້ໃດເປັນນັກຂາຍເປັນ, ເປັນນັກປິດການຂາຍເປັນ, ບຸກຄົນນັ້ນຈະເປັນຄົນລວຍໃນທຸລະກິດ, ບໍ່ວ່າທຸລະກິດໃດເຊັ່ນກັນທຸກທ່ານ. ສະນັ້ນ ເຮົາຊິມີທັກສະພວກນີ້ໄດ້ຈັ່ງໃດ? ມັນມີແຕ່ຂໍ້ດຽວຄືກັນ, ລົງໄປເຮັດເອງ, ລົງໄປຂາຍເອງ, ລົງໄປຫາລູກຄ້າເອງ ຫຼື ວາງແຜນຮ່ວມກັບແມ່ທີມຂອງເຈົ້າ ຫຼື ວາງທີມກັບລູກທີມຂອງເຈົ້າ ແລະ ໄປຄ້າໄປຂາຍ, ລົງວຽກເອງ, ເອົາວິຊາຄວາມຮູ້ທີ່ບໍລິສັດສອນໃຫ້ ໄປລົງພື້ນທີ່ຫາລູກຄ້າຈິງ, ໄປເຈີລູກຄ້າຈິງ, ໄປເຈີຄຳປະຕິເສດຈິງ, ໄປເຈີຄຳແອນຕີຈິງ, ໄປເຈີຄຳຖາມຈິງ, ໄປເຈີຜູ້ມຸ່ງຫວັງຈິງໆ. ເຈົ້າກໍຕ້ອງເຮັດ, ເຈົ້າຕ້ອງທຳ, ຕ້ອງຝຶກ, ຕ້ອງລຸຍ. ເຮັດໄປເຮັດມາ, ເຮັດຄູ່ມື້ຄູ່ວັນ, ເຮັດຄູ່ເດືອນ, ມັນກໍເກີດເປັນທັກສະທຸກທ່ານ. ຫຼັງຈາກເຮົາມີທັກສະແລ້ວ ຕົ້ນເງິນມັນຊິມາຈາກທັກສະ. ທັກສະຄືເຮົາເຮັດກັບຄົນຄູ່ມື້, ເຮົາຊິຈັກຄຳເວົ້າຄົນ, ເຮົາຊິຈັກວ່າຄົນຊື້ຕອນໃດ, ຄົນບໍ່ຊື້ຕອນໃດ, ຄົນຖາມມາຈັ່ງຊີ້ ເຮົາຊິແກ້ຈັ່ງໃດ, ຄົນບໍ່ຖາມນີ້ ເຮົາຊິໃຫ້ຄວາມຮູ້ຈັ່ງໃດ. ເຈົ້າຈະເກັ່ງ, ເຈົ້າຈະສະຫຼຽວ, ເຈົ້າຈະສະຫຼາດ. ເມື່ອສະຫຼຽວສະຫຼາດແລ້ວ ທັກສະເຈົ້າເກີດ, ເງິນມັນກໍມາ. ຈຳງ່າຍໆຊັ້ນ, ທັກສະຄືເງິນ, ທັກສະຄືການເຮັດມັນຄູ່ມື້ ຄູ່ມື້ ຄູ່ມື້. ຖ້າເຮົາບໍ່ເຮັດ ບໍ່ທຳ ບໍ່ເດີນ, ມີແຕ່ຮຽນ, ທັດສະນະປ່ຽນຢູ່ຊື່, ທັດສະນະຄະຕິປ່ຽນຢູ່ຊື່, ແຕ່ວ່າຄວາມຮູ້ມີ, ແຕ່ວ່າກອດໄວ້, ບໍ່ຍອມຝຶກ, ບໍ່ຍອມເຮັດ, ບໍ່ຍອມທຳ, ບໍ່ຍອມສ້າງມັນເປັນເງິນ, ບໍ່ເກີດທັກສະ, ເງິນມັນກໍບໍ່ມີ. ເໝືອນກັບເຮົາເປັນມືກີຕາ, ເຮົາເປັນນັກດົນຕີ, ເປັນມືກີຕານີ້. ເອົ້າ ເຈົ້າຮັກ, ເຈົ້າມັກກີຕາ, ມັກຫຼິ້ນກີຕາ ແມ່ນບໍ່? ເຈົ້າມັກຫຼິ້ນກີຕາ, ເຈົ້າມັກຫຼິ້ນແຫຼະ, ແຕ່ເຈົ້າມີຄວາມຮູ້ກີຕາ, ຈັກວ່າຄອດມັນຈັ່ງໃດ, ໂຊໂລຈັ່ງໃດ, ອັນນີ້ແມ່ນຫຍັງ, ເຈົ້າຈັກເບິດ, ສອນໝູ່ໄດ້. ແຕ່ວ່າເຈົ້າບໍ່ຍອມຊື້ກີຕາມາ ແລະ ບໍ່ຍອມໄປຝຶກຫຼິ້ນມັນຄູ່ມື້ ຄູ່ມື້ ຄູ່ມື້. ຮຽນເປັນ ຈັກເປັນແລ້ວ, ແຕ່ເຈົ້າບໍ່ຍອມຝຶກໃຫ້ມັນຊຳນານ, ບໍ່ຍອມສ້າງສະກິລ, ບໍ່ຍອມສ້າງທັກສະເຈົ້າຂອງມັນເກົາໃຫ້ມັນເກັ່ງຂຶ້ນ, ເຈົ້າກໍບໍ່ມີງານຊັ້ນເດີ. ເຈົ້າບໍ່ໄດ້ມີຄວາມຊຳນານ, ເພາະວ່າການທີ່ຊຳນານຄືການລົງມືເຮັດກັບມັນຄູ່ມື້ ຄູ່ມື້ ແລ້ວກໍເຮັດຊ້ຳໆ ຊ້ຳໆ ຊ້ຳໆ ຊ້ຳໆ. ເໝືອນກັບບໍລິສັດເຮົານະ, ຜູ້ນຳຫຼາຍໆທ່ານທີ່ເຂົາສາມາດທຳເງິນໄດ້ ກໍຍ້ອນວ່າເຂົາມີທັກສະທີ່ສາມາດທຳເງິນເທົ່ານັ້ນເອງ. ທຸກທ່ານຕ້ອງເຂົ້າໃຈເດີ. ສະນັ້ນ ບໍ່ແມ່ນວ່າຢູ່ຊື່ໆແລ້ວກໍລວຍ, ບໍ່ມີເດ້ທ່ານເດີ. ຂ້າພະເຈົ້າຢູ່ໃນວົງການນີ້ມາ 17 18 ປີ, ໃນລະຫວ່າງທີ່ຂ້ອຍ ບາງຄົນຖາມວ່າ ໂອ້ ຂ້ອຍຢາກເຫັນປະທານແຕ່ເຫິງເດ້, ຂ້ອຍຄືຊິລວຍ. ບໍ່ມີດອກ. ເຫັນຂ້ອຍເຈົ້າກໍບໍ່ລວຍ ບໍ່ສຳເລັດດອກ, ເຈົ້າບໍ່ໄດ້ເຮັດ. ຈະໄປຊິລວຍສຳເລັດຈັ່ງໃດ? ບໍ່ແມ່ນເຫັນຂ້ອຍແລ້ວຂ້ອຍຊິເອົາເງິນໃຫ້ເຈົ້າ, ບໍ່ແມ່ນແນວຊັ້ນເດ້. ວ່າເຈົ້າເຫັນຂ້ອຍຄູ່ມື້ນີ້ ຂ້ອຍເກັ່ງແລ້ວ ຂ້ອຍສອນໃຫ້ເຈົ້າ, ເຈົ້າໄປເຮັດບໍ່ລະ? ກໍບໍ່ເຮັດຄືເກົ່າ. ແຕ່ວ່າໃຜເຮັດໃຜໄດ້, ໃຜເຮັດກັບຜູ້ນັ້ນກໍມີ. ບໍ່ມີຜູ້ໃດມີແທນກັນດອກທ່ານ. ມີຜູ້ໃດມີແທນກັນ, ມີແຕ່ໃຜເຮັດໃຜໄດ້, ຜູ້ນັ້ນເຮັດຜູ້ນັ້ນມີ. ສະນັ້ນເຈົ້າຊິເຮັດບໍ່ລະ? ຄັນເຈົ້າເຮັດ ເລີ່ມຈາກມື້ນີ້ໄປ ບໍ່ພໍເທົ່າໃດເດືອນ ເຈົ້າກໍເກັ່ງ. ຄືກັບວ່າທັດສະນະຄະຕິເຮົາປ່ຽນແລ້ວ, ຄວາມຮູ້ເຮົາມີແລ້ວ, ຂຶ້ນກັບເຮົາໄປເຮັດໄປທຳໃຫ້ມັນເກີດທັກສະ ແມ່ນບໍ່? ຖ້າເຮົາສາມາດໄປທຳເປັນທັກສະໄດ້, ເຈົ້າກໍປະສົບຄວາມສຳເລັດ ທຸກທ່ານເອີຍ. ນີ້ຄືຫົວຂໍ້ຫຼັກໆເນາະ, ທັດສະນະຄະຕິເປັນບວກ ຊັດເຈນກັບທຸລະກິດໃຫ້ໄດ້. ສອງ ຄວາມຮູ້ທີ່ເຮົາມີໃນຫົວນີ້ ເປັນຄວາມຮູ້ຈິງ, ຄວາມຮູ້ທີ່ຖືກຕ້ອງ, ຖືກໃຈ, ຖືກກົດໝາຍ, ເປັນຄວາມຮູ້ທີ່ເຮົາຊັດເຈນ, ຮູ້ຈັກວ່າອັນນີ້ບໍ່ໄດ້ຍ້ອນຫຍັງ, ອັນນີ້ໄດ້ຍ້ອນຫຍັງ, ຮູ້ຈັກຕົວເອງກ່ອນ, ເຂົ້າໃຈຕົວເອງກ່ອນ, ຈະໄປເຂົ້າໃຈຕົວອື່ນ, ຈະໄປເຂົ້າໃຈຜູ້ອື່ນ, ຈະໄປເຂົ້າໃຈສິນຄ້າ, ເຂົ້າໃຈອື່ນໆ. ຖ້າເຈົ້າຂອງເອງແນວທາງບໍ່ຊັດເຈນ, ຄວາມຮູ້ກໍບໍ່ມີ, ບໍ່ຈັກຊິເວົ້າຈັກຊິວ່າ, ກໍບໍ່ຍອມຮຽນອີກ. ການຮຽນໝາຍຄວາມວ່າ ຮຽນເພື່ອໃຫ້ມີຄວາມຮູ້ ແລ້ວໄປເຮັດເອງ, ໄປເຮັດເອງຄືເພື່ອເກີດທັກສະ. ເໝືອນເຮົາຫຼິ້ນກີຕານີ້ ເຮັດຄູ່ມື້ ຄູ່ມື້ ຄູ່ມື້ ເຮົາກໍເກັ່ງ. ແຕ່ວ່າໃນທຸລະກິດເຄືອຂ່າຍ ຖ້າເຈົ້າມີທັກສະເລື່ອງການຂາຍ, ເລື່ອງການປິດການຂາຍເກັ່ງ, ເງິນທອງຈະເຂົ້າມາຫາເຈົ້າ. ເຮົາລວຍຈາກການຂາຍໄດ້, ເຮົາບໍ່ລວຍຈາກການມານັ່ງຊຸມນຸມກັນ, ເຮົາບໍ່ໄດ້ລວຍຈາກການພໍ້ໜ້າກັນນະລວຍ, ບໍ່ມີ. ແຕ່ພໍ້ໜ້າກັນມີຄວາມສຸກ ກໍຖືວ່າສັງຄົມທຸລະກິດມັນກໍໂອເຄ. ແຕ່ວ່າເຮົາຈະເປັນເງິນເປັນທອງ, ເງິນຈະເຂົ້າກະເປົາໄດ້ຕອນໃດ? ຕອນເຮົາຂາຍໄດ້. ເຂົ້າໃຈຈັ່ງຊີ້ເນາະ? ໂອເຄ, ອັນນີ້ຄືຢາກໃຫ້ເຂົ້າໃຈແນວທາງຕົວນີ້ກ່ອນເນາະ. ສະນັ້ນ ຄືຢ່າງຫຼາຍຄົນຖາມວ່າ ເອົ້າ ບັດເຮົາມາຮຽນຢູ່ບໍລິສັດພລັສໂກລາວນີ້ ບັດຮຽນຈົບແລ້ວ ເປັນຈັ່ງໃດ? ຮຽນຈົບແລ້ວເຈົ້າກໍປະສົບຄວາມສຳເລັດຂັ້ນໜຶ່ງ, ເຈົ້າປ່ຽນແປງ. ຄົນເຮົານີ້ ບໍ່ທັນວ່າເປັນເງິນເປັນທອງມະຫາສານເທົ່ານັ້ນ, ແຄ່ພຽງວ່າຈາກມື້ເດີມທີ່ເຈົ້າຍ່າງເຂົ້າມາ ແລ້ວມາຮອດປັດຈຸບັນນີ້ ເກີດການປ່ຽນແປງ ກໍຖືວ່າເຈົ້າສຳເລັດແລ້ວເນາະ. ມັນຄືກັບເຈົ້າຕັ້ງຖານສຳເລັດເດ້. ຄຳວ່າສຳເລັດຄືການເຮັດໄດ້ແລ້ວເນາະ. ບໍ່ແມ່ນວ່າຕັ້ງເປົ້າໝາຍມື້ນີ້ຂ້ອຍຊິຮຽນມັນຈົບ, ແຕ່ຮຽນຈົບແລ້ວພັດຢາກລວຍບັດນີ້. ຂ້ອຍເຮັດບໍ່ເຫັນລວຍ. ເອົ້າ ກໍຍັງວ່າເຈົ້າ ສິ່ງທີ່ສຳເລັດຄືການເຮັດໄດ້ແລ້ວ. ຕົວຢ່າງຄືມື້ນີ້ ເຮົາມີປຸ໋ຍໜຶ່ງອັນ ໄຂຝາມັນບໍ່ໄດ້, ໃຫ້ໃຜໄຂກໍບໍ່ໄດ້ ໃຫ້ໃຜເປີດຝາກໍບໍ່ໄດ້. ບັດໃຫ້ຜູ້ໜຶ່ງເຂົາເປີດໄດ້ປຶບ ປຶບ ສຳເລັດແລ້ວ ແມ່ນບໍ່? ກໍສຳເລັດກໍເປີດຝາເດ້. ຄຳວ່າສຳເລັດຄືເຈົ້າເຮັດພາລະກິດໃດໜຶ່ງໃຫ້ມັນສຸດ ໃຫ້ມັນໄດ້ຕາມເປົ້າໝາຍທີ່ເຈົ້າຢາກໃຫ້ມັນເປັນ ເອີ້ນວ່າສຳເລັດ. ສະນັ້ນເຮົາມາຢູ່ນີ້ເລີ່ມຕົ້ນປັບທັດສະນະຄະຕິ ຈາກເຮົາແຕ່ກ່ອນເຮົາບໍ່ເຄີຍຄິດກັບທຸລະກິດເຄືອຂ່າຍຂາຍຕົງ ເຮົາເຄີຍຄິດລົບກັບມັນ ເຮົາເຄີຍຄິດວ່າເຂົາຕົວະເຂົາຕົ້ມ ເຮົາເຄີຍຄິດວ່າແບບຜ່ານໆມາເຮົາໄປລົງທຶນນະ ຖືກເຂົາຫຼອກເຂົາລວງຕ່າງໆນະ ວ່າທຸລະກິດມັນບໍ່ດີ ທຸລະກິດມັນຕົ້ມຕົວະກັນ. ບັດພໍມາຢູ່ພລັສໂກລາວ ມາຮຽນຮູ້ ມັນເລີ່ມເປີດວິໄສທັດ ເປີດທາງໃຫ້ເຮົາເຫັນວ່າ ເອີ ທຸລະກິດນີ້ມັນດີເຮີ້ຍ ເອີ ທຸລະກິດນີ້ຄັກເວີຍເຮີ້ຍ ເຮີ້ຍ ທຸລະກິດນີ້ມັນບໍ່ໄດ້ຕົວະເຮົາເຮີ້ຍ ເຮີ້ຍ ທຸລະກິດນີ້ມັນເປັນໄປໄດ້. ສະແດງວ່າເຈົ້າປະສົບຄວາມສຳເລັດທາງດ້ານຄວາມຄິດແລ້ວ. ເອີ້ນວ່າຈຸດກຳເນີດຂອງຄວາມສຳເລັດທຸກອັນມາຈາກຄວາມຄິດຂອງເຮົາ. ບໍ່ແມ່ນຄິດຢາກໄດ້ມັນຊິໄດ້ເດ້ ໝາຍວ່າເຮົາຕ້ອງມີທັດສະນະຄະຕິ ເອີ້ນວ່າ attitude ທັດສະນະຄະຕິ ເຮົາຕ້ອງດີກ່ອນ. ສະນັ້ນ ເມື່ອເຈົ້າເຂົ້າສູ່ຂະບວນການແລ້ວ ທັດສະນະຄະຕິເຈົ້າບວກແລ້ວກັບທຸລະກິດເຄືອຂ່າຍ ສະແດງວ່າເຈົ້າປະສົບຄວາມສຳເລັດໄປແລ້ວ 50%. ທັດສະນະຄະຕິນີ້ປ່ຽນຊື່ໆນີ້ສຳເລັດໄປແລ້ວ 50% ທ່ານ ບໍ່ທັນວ່າເປັນເງິນດອກ. ເງິນນີ້ມັນມາຈາກຜົນຂອງການຄ້າຂາຍ ບໍ່ແມ່ນມານັ່ງຢູ່ຊື່ມັນຊິລວຍ ມັນບໍ່ມີ. ເຂົ້າໃຈຈັ່ງຊີ້ຊະ ຄົນມັນຊິຄ້າຂາຍໄດ້ ມັນຕ້ອງມີທັກສະ ມັນຕ້ອງມີຄວາມຮູ້ ມີວິຊາຄ້າຂາຍ ແລະກ້າລົງມືທຳ ກ້າເຮັດ ກ້າທຳ ກ້າເດີນ ກ້າປິດການຂາຍ ກ້າເອົາເງິນ. ຄົນໃດເຂົາຈຶ່ງເອີ້ນວ່າມີເງິນ. ເພາະຄົນລວຍຄືຄົນມີເງິນ ຄົນລວຍຄືຄົນມີເງິນ. ຄົນໄດ້ເງິນເຂົາເອີ້ນວ່າຄົນລວຍ. ບໍ່ແມ່ນມານັ່ງໂສກັນ ເງິນບໍ່ໄດ້ລະລວຍ ຕົວະເຈົ້າຂອງ ຫຼອກລວງ ອັນນີ້ມັນບໍ່ໂອເຄ. ສະນັ້ນ ຄຳວ່າປະສົບຄວາມສຳເລັດຂັ້ນແລກ ແຄ່ພຽງວ່າເຈົ້າເຂົ້າໃຈທຸລະກິດ ເຈົ້າມີທັດສະນະຄະຕິທີ່ເປັນບວກຕໍ່ທຸລະກິດ ເຈົ້າເຂົ້າໃຈວ່າ ເອີ ຜ່ານມານີ້ເຮົາເຄີຍຄິດລົບກັບທຸລະກິດ ເຮົາຄິດຜິດຕົວະ. ແລ້ວເຮົາມີການປ່ຽນແປງພຶດຕິກຳເຈົ້າຂອງມາຈັກໜ່ອຍ ເລີ່ມແຕ່ງຕົວດີຂຶ້ນ ເລີ່ມຄຳເວົ້າຄຳວ່າສະສານຂຶ້ນ ເລີ່ມມີຊົງຜົມດີຂຶ້ນ ຜິວພັນດີຂຶ້ນ ເຈົ້າກໍປະສົບຄວາມສຳເລັດມາແລ້ວຂັ້ນທີໜຶ່ງ ທຸກທ່ານເອີຍ. ເຫັນບໍ່? ບັດພໍເຮົາພັດທະນາເຈົ້າຂອງ ເອີ້ນວ່າເຮົາບໍ່ເຄີຍເປັນ ແລ້ວເຮົາມາເປັນ ເຮົາບໍ່ເຄີຍແຕ່ງໂຕດີ ມາແຕ່ງໂຕດີ ເຮົາບໍ່ເຄີຍເວົ້າເປັນ ແລ້ວມາເວົ້າໄດ້ ເຮົາບໍ່ເຄີຍເວົ້າມ່ວນ ມາເວົ້າມ່ວນ ເຮົາບໍ່ເຄີຍຍ່າງດູແລ້ວກໍເທ່ ເຮົາໄດ້ຍ່າງດູກໍເທ່ ກໍຖືວ່າເຈົ້າປະສົບຄວາມສຳເລັດແລ້ວ. ເຂົ້າໃຈທ່ານເນາະ? ບໍ່ແມ່ນວ່າປະສົບຄວາມສຳເລັດຕ້ອງມີເຮືອນ ມີລົດ ມີບ້ານ ມັນແມ່ນປະສົບຄວາມສຳເລັດແຕກຕ່າງກັນ. ບັດເດັກນ້ອຍປະຖົມເຂົາສຳເລັດກໍຈົບອະນຸບານຫັ້ນເດ ເຂົາກໍສຳເລັດໃນການສຶກສາຂອງເຂົາແລ້ວ. ບັດເຂົ້າປະຖົມກໍເປັນຂັ້ນອີກ ປະຖົມ ປ.1 ປ.2 ປ.3 ປ.4 ປ.5 ເຂົາກໍປະສົບຄວາມສຳເລັດແລ້ວເດ ມີໃບປະກາດແລ້ວເດ ໂອ້ ປະສົບຄວາມສຳເລັດ. ບັດເຂົ້າມັດທະຍົມກໍມັດທະຍົມ ມ.1 ມ.2 ມ.3 ມ.4 ເຂົາກໍສຳເລັດແລ້ວເດ. ຕໍ່ມາ ມ.5 ມ.6 ມ.7 ເຂົາກໍສຳເລັດຂອງເຂົາ. ຕໍ່ມາວິທະຍາໄລ ກໍມີຂໍ້ຂັ້ນສຳເລັດເຂົ້າໄປຂອງມັນ. ບໍ່ແມ່ນວ່າໄປເວົ້າກັບເດັກນ້ອຍປະຖົມ ໃສວ່າສຳເລັດ ຈົບ ປ.5 ໃສເງິນເດືອນ ເອົາ ບ້າບໍ ຄໍແຕກຕິ. ຜູ້ຖາມມັນໂງ່ຊິຕາຍລະ ເຖົ້າຊື່ບໍ່ຈັກພາສາຫຍັງ ເຂົາກໍຊິວ່າ ແມ່ນບໍ່? ເອີ້ນວ່າລະດັບຄວາມສຳເລັດ ມັນໃຫ້ເຂົ້າໃຈວ່າສຳເລັດເຂົາເຮັດໄດ້ແລ້ວໃນຊ່ວງນັ້ນ. ສະນັ້ນ ຢາກໃຫ້ເຮົາເຂົ້າທຸລະກິດເຄືອຂ່າຍເໝືອນກັນ. ເຈົ້າເຂົ້າມາຊ່ວງທຳອິດ ເຈົ້າຊິເຮັດອີ່ຫຍັງ ໃຫ້ສຳເລັດແບບໃດ? ບໍ່ແມ່ນເຂົ້າມາປັບກໍຕ້ອງປະສົບຄວາມສຳເລັດໃຫຍ່ໂຕມະໂຫລານ. ເຂົ້າມາປັບ ພໍແຕ່ສະໝັກມາເທົ່ານັ້ນແຫຼະ ສິນຄ້າກໍບໍ່ທັນໄດ້ກິນ ອີ່ຫຍັງກໍບໍ່ທັນໄດ້ທົດລອງ ອີ່ຫຍັງບໍ່ທັນໄດ້ສຳເລັດແລ້ວ ຕົວະຫຼອກລວງ ບ້າບໍຄໍແຕກ ບໍ່ໄດ້ທ່ານເນາະ. ສະນັ້ນເຮົາຕ້ອງເຂົ້າໃຈຈຸດນີ້ກ່ອນວ່າເຮົາສຳເລັດຈັ່ງໃດ. ສະນັ້ນເມື່ອທ່ານເຂົ້າມາແລກໆ ຄວາມສຳເລັດຂອງທ່ານຄື ມີທັດສະນະຄະຕິທີ່ດີ ມີທັດສະນະຄະຕິທີ່ເປັນບວກຕໍ່ທຸລະກິດ ຖືວ່າທ່ານປະສົບຄວາມສຳເລັດແລ້ວຂັ້ນໃຫຍ່ຫຼວງມະໂຫລານ. ຫຼັງຈາກເມື່ອທັດສະນະຄະຕິຈະມີການປັບປ່ຽນແລ້ວ ຕໍ່ມາສິ່ງທີ່ເຈົ້າຕ້ອງມີຄືຄວາມຮູ້. ຄວາມຮູ້ແມ່ນຫຍັງ? ຄວາມຮູ້ກໍຄື ຄວາມຮູ້ນີ້ບໍ່ແມ່ນວ່າໜັງສືຕົວໃດອ່ານເບິດ ບໍ່ແມ່ນເດ້. ບໍ່ແມ່ນວ່າອີ່ຫຍັງໄປສຶກສາມາເບິດເພື່ອມາຖຽງໝູ່ ບໍ່ແມ່ນ. ຄວາມຮູ້ຕ້ອງເອົາແຕ່ໂຕມັນຈຳເປັນກັບງານຂອງເຮົາ. ຄວາມຮູ້ອັນໃດທີ່ຈຳເປັນກັບງານຂອງການເຮັດທຸລະກິດເຄືອຂ່າຍ ຄວາມຮູ້ກ່ຽວກັບ ໜຶ່ງ ເລື່ອງລາວຂອງບໍລິສັດ, ສອງ ບໍລິສັດ ໝາຍຄວາມວ່ານະໂຍບາຍທີ່ບໍລິສັດທີ່ເຮົາຕ້ອງໄປເວົ້າຂາຍໄດ້, ສອງ ທີ່ເຮົາຕ້ອງຮູ້ຈຳເປັນທີ່ສຸດຄືສິນຄ້າແຕ່ລະຕົວ, ສິນຄ້າແຕ່ລະກຸ່ມ ເຮົາຕ້ອງເຂົ້າໃຈມັນ, ເຮົາຕ້ອງເຂົ້າໃຈວັດຖຸປະສົງຂອງສິນຄ້າຕົງນີ້ ທີ່ຈະໄປສູ່ຄົນຂອງເຮົາ ເອີ້ນວ່າລູກຄ້າຂອງເຮົານີ້ ຄືອີ່ຫຍັງ ແລະ ມັນສາມາດຕອບສະໜອງ ຫຼືວ່າໃຫ້ປະໂຫຍດແກ່ຜູ້ ຄູ່ຊື້ເຮົາຈິງບໍ່ ແລະ ຈິງສ່ຳໃດ ວ່າເຮົາຕ້ອງມີຄວາມຮູ້ກ່ຽວກັບມັນ ບໍ່ວ່າຈະເປັນເລື່ອງກຸ່ມຂອງສຸຂະພາບ ບໍ່ວ່າຈະເປັນເລື່ອງກຸ່ມກ່ຽວກັບປຸຍ ຫຼືວ່າການກະເສດ ບໍ່ວ່າຊິກຸ່ມເລື່ອງຄວາມງາມ ແລ້ວແຕ່ ບລາບລາບລາໄປ. ເຮົາຕ້ອງມີຄວາມຮູ້ຕົງນີ້ກ່ອນ ມັນຈັ່ງຊິໄປໄດ້ ແລະ ແຜນທຸລະກິດທີ່ແຜນຈະສ້າງເງິນໃຫ້ເຮົາ ມັນກໍຕ້ອງຮູ້ຈັກວ່າຊັ້ນເນາະ ສ້າງຂັ້ນແລກນີ້ໄດ້ເປັນຈັ່ງໃດ ສ້າງຂັ້ນສອງເປັນຈັ່ງໃດ. ບໍ່ແມ່ນວ່າເຂົ້າມາປັບແລ້ວມາຟັງອັບລາຍ ຫຼືໄປຟັງຜູ້ສະປອນເຊີນີ້ ເຂົ້າມາປັບເວົ້າເລື່ອງພຸ້ນແຫຼະ ໂລກແຕກພຸ້ນນະ ເວົ້າເລື່ອງເຂົ້າມາຕ້ອງປະສົບຄວາມສຳເລັດ ລວຍ passive income ບິນທົ່ວໂລກ ເງິນເຂົ້າມາວັນລະແສນ ວັນລະລ້ານ. ມັນເວົ້າໄດ້ຢູ່ທ່ານ ແຕ່ຢ່າລືມວ່າຄວາມຈິງແລ້ວ ເຮົາຕ້ອງເຂົ້າໃຈວ່າເຮົານີ້ນະໄປຫາໃຜ ແລະ ບຸກຄົນທີ່ເຮົາພົບເຈີນີ້ ເຂົາສ່ຳໃດ ເຮົາຕ້ອງໃຫ້ສ່ຳນັ້ນ. ບໍ່ແມ່ນວ່າຂາຍຝັນອະລັງການຂຶ້ນມາ ເຈົ້າເວົ້າໄດ້ ແຕ່ໃນສຸດທ້າຍແລ້ວ ເຈົ້າຊິພາຄົນອື່ນຫັ້ນແມ່ນລົ້ມເຫຼວ. ລົ້ມເຫຼວຈັ່ງໃດ? ພາເຂົາຜິດຫວັງ. ເຂົ້າມາປັບກຳລັງເຫັນໜ້າກັນ ຈັກຜີຈັກສາງ ຈັກເອົາມາແຕ່ທາງໃດ ມາຄຸຍກັນເລື່ອງຄວາມລ່ຳລວຍ ຄຸຍກັນເລື່ອງປະສົບຄວາມສຳເລັດ ຄຸຍກັນເລື່ອງປ່ຽນແປງຊີວິດ ຄຸຍກັນເລື່ອງອະລັງການ. ບາດເຂົາເຂົ້າມາແລ້ວ ບາງຄົນເຂົາບໍ່ໄດ້ເປັນແນວນັ້ນເດ້ ກໍສ່ຳວ່າເຈົ້າຊັກນຳພາເຂົາລົ້ມເຫຼວ ພາເຂົາຜິດຫວັງ. ທຸລະກິດຈັ່ງຊັ້ນ ຄົນຈະເຂົ້າມາເຮົາ ເມື່ອເຂົາຮູ້ສຶກວ່າເຂົາຈະສົມຫວັງເທົ່ານັ້ນ ເຂົາຈະຢູ່ນຳເຈົ້າເມື່ອເຂົາຮູ້ສຶກວ່າເຂົາສົມຫວັງ. ຖ້າເຂົາບໍ່ຮູ້ສຶກວ່າເຂົາຈະສົມຫວັງ ເຂົາຮູ້ສຶກວ່າເຂົາຈະຜິດຫວັງ ເຂົາກໍໜີ. ເຮົາອາດຈະບໍ່ໄດ້ຕັ້ງໃຈຫຼອກເຂົາ ແຕ່ວ່າສິ່ງທີ່ເຮົາຊັກນຳມັນເກີນໄປ ບໍ່ແມ່ນເກີນໄປໃນຄວາມເປັນຈິງຂອງບໍລິສັດເຮົາເດ້ ມັນເກີນໄປສຳລັບສະໝອງຂອງຜູ້ຟັງ ມັນກໍໄປບໍ່ໄດ້. ສະນັ້ນລະບົບເນາະ ສຳຄັນ ເຮົາຕ້ອງມີຄວາມຮູ້ເລື່ອງແນວນີ້ ເອີ້ນວ່າຄວາມຮູ້ເລື່ອງວິຊາຄົນເນາະ ສຳຄັນ. ທຸລະກິດນີ້ ຜູ້ໃດສະຫຼາດໃນການຮູ້ຄົນ ຜູ້ນັ້ນສຳເລັດ. ຜູ້ໃດສະຫຼາດໃນການຕໍ່ເຕີມຄວາມຫວັງ ຕໍ່ເຕີມຄວາມຝັນ ຫຼືວ່າຕໍ່ເຕີມສິ່ງທີ່ເຂົາຂາດຫາຍ ສົ່ງເສີມໃນສິ່ງທີ່ເຂົາເປັນ ຕໍ່ເຕີມໃນເຂົາຂາດຫາຍ ເຮົາສາມາດເຮັດໃຫ້ເຂົາສົມຫວັງໄດ້ ຄົນກໍຢູ່ນຳເຮົາ ເພາະຄົນເຂົາຕ້ອງການພື້ນທີ່ຂອງເຂົາ ເຂົາຕ້ອງການເວທີຂອງເຂົາ ເພາະວ່າຊິໃຫ້ເຂົານີ້ເປັນຄືກັນກັບທຸກຄົນ ມັນເປັນໄປບໍ່ໄດ້. ສະນັ້ນເຮົາຕ້ອງມີຄວາມຮູ້ເລື່ອງນີ້ ເຫັນບໍ່? ສະນັ້ນຖ້າເຮົາມີຄວາມຮູ້ເລື່ອງນີ້ ຊິສະຫຼາດເລື່ອງໃດກໍຕາມ ບໍ່ເທົ່າກັບສະຫຼາດເລື່ອງຄົນ. ທຸກທ່ານຕ້ອງເຂົ້າໃຈ ຖ້າເຮົາສະຫຼາດເລື່ອງຄົນ ຕໍ່ເຕີມໄດ້ ພາເຮັດໄດ້ ໂຕນີ້ສຳຄັນ. ຫຼາຍໆຄົນເຮັດທຸລະກິດແມ່ນບໍ່? ບັດພໍວ່າ ພໍມີຄວາມຮູ້ແລ້ວ ເຮົາຕ້ອງມີຂໍ້ທີສາມ ເອີ້ນວ່າມີທັກສະ ເອີ້ນວ່າ skills. Skills ນີ້ຄືທັກສະນີ້ສຳຄັນທີ່ສຸດ ເພາະວ່າທັກສະຄືເປັນຕົວນຳເງິນມາໃສ່ກະເປົາເຮົາ. ທັກສະຄືຕົວສ້າງຝັນໃຫ້ເປັນຈິງ. ທັກສະຄືຕົວທີ່ປ່ຽນແປງເຮົານີ້ຈາກບໍ່ມີເງິນກາຍເປັນຄົນມີເງິນ. ສະນັ້ນທັກສະອີ່ຫຍັງທີ່ຕ້ອງທຳໃນທຸລະກິດຂາຍ ເຮົາຕ້ອງມີ. ຂໍ້ແລກຄືບໍ່ຕ້ອງໄປຄິດເລື່ອງອື່ນ ທັກສະເລື່ອງການຂາຍກ່ອນ. ຢ່າຊິໄປຄິດເລື່ອງອື່ນ ເພາະວ່າການຊິເອົາເງິນຄົນມາໄດ້ ຄືເຮົາຕ້ອງຂາຍເປັນ. ຕ້ອງເຂົ້າໃຈເຖີ ຄົນລວຍຄືຄົນມີເງິນຫຼາຍ ທ່ານເນາະ. ຄົນລວຍຄືຄົນມີເງິນຫຼາຍ. ທ່ານນັ້ນລວຍນີ້ມັນເປັນຫຍັງ? ຄົນລວຍຄືຄົນທີ່ມີຄວາມສາມາດເອົາເງິນໃນກະເປົາຜູ້ອື່ນມາໃສ່ກະເປົາເຮົາ. ຖ້າເຮົາສາມາດມີວິທີເອົາເງິນຈາກກະເປົາຜູ້ອື່ນນີ້ຫຼາຍໆຄົນ ຫຼາຍໆຄົນ ຫຼາຍໆຄົນ ມາໃສ່ກະເປົາເຮົາຜູ້ດຽວໄດ້ ເຮົາກໍລວຍ. ບາດນີ້ເບິ່ງວ່າການຊິໄປເອົາເງິນຄົນຈາກກະເປົາຜູ້ອື່ນມາໃສ່ເຮົານີ້ນະ ຖ້າຜິດກົດໝາຍເຮົາກໍເປັນຂະໂມຍແມ່ນບໍ່? ເຮົາເປັນຂະໂມຍ ເຮົາເປັນໂຈນນີ້ ໄປປຸ້ນໄປລັກເງິນເຂົາມາ ມັນກໍບໍ່ໄດ້. ສະນັ້ນ ການທີ່ຈະມີເງິນ ຫຼືວ່າເອົາເງິນຈາກກະເປົາຜູ້ອື່ນມາໃສ່ກະເປົາເຮົາໄດ້ແບບຖືກກົດໝາຍ ມີແຕ່ການຄ້າຂາຍເທົ່ານັ້ນ ນອກຈາກອັນອື່ນບໍ່ມີ. ສະນັ້ນ ທັກສະທີ່ເຮົາຕ້ອງເປັນ ທີ່ເຮົາຕ້ອງມີ ທີ່ເຮົາຕ້ອງມີ ຖ້າຢາກລວຍ ຄືທັກສະການຄ້າຂາຍ. ແຕ່ຫາຮູ້ໄໝວ່າຄົນເຄືອຂ່າຍສ່ວນມາກນີ້ ຊວນກັນໜີຈາກການຄ້າຂາຍ ຊວນກັນໄປໄລ່ລ່າ ມາເຮັດທຸລະກິດ ຂ້ອຍບໍ່ຕ້ອງຂາຍລະລວຍ. ຂ້ອຍເຂົ້າໃຈວ່າເຈົ້າເວົ້າ ແຕ່ເຈົ້າກຳລັງຂາຍໂຄດຂອງເຈົ້ານະ ມຶງກໍຂາຍຄືເກົ່ານັ້ນແຫຼະ ແຕ່ວ່າຂາຍໂຄດ ແລ້ວກໍຊັກນຳ ຂາຍຄວາມຂີ້ກຽດກັບຜູ້ອື່ນ. ແຕ່ວ່າເຂົາເຂົ້າມາຕອນນັ້ນ ເຂົາຊື້ຫຍັງບັດນີ້? ເຂົາຊື້ຄວາມຂີ້ກຽດຂອງເຂົາ. ສິນຄ້າເຂົາມອງບໍ່ເຫັນຄຸນຄ່າ ເຂົາບໍ່ມອງເຫັນວ່າຈະປ່ຽນເງິນຈາກສິນຄ້າໂຕນີ້ທີ່ເອົາມາແລ້ວນີ້ ໄປປ່ຽນເປັນເງິນກັບຄືນໄດ້ຈັ່ງໃດ. ກູກໍມາກິນຢ່າງດຽວ ກິນ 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 ພໍກິນເບິດແລ້ວປັບ ເຮັດຈັ່ງໃດບັດນີ້? ກໍໄປຂາຍໂຄດຕໍ່ ບັດຂາຍບໍ່ໄດ້ເດ້ບັດນີ້. ຫັ້ນ ເຂົາເອີ້ນວ່າມັນບໍ່ແມ່ນການຄ້າຂາຍແບບທຳມະຊາດ. ນີ້ຫຼາຍໆຄົນນີ້ບໍ່ເຂົ້າໃຈໂຕນີ້ ຄວາມຮູ້ເລື່ອງນີ້ບໍ່ມີ ກໍໄປຕີໂພຍຕີພາຍໄປ ເຫັນບໍ່? ສ່ວນມາກບໍລິສັດເຄືອຂ່າຍມັກສອນກັນເລື່ອງເງິນສີ່ດ້ານ ແລະ ປຽບທຽບກັບເຄືອຂ່າຍເຊເວັ່ນອີເລເວັ່ນ ປຽບທຽບກັນຕົງນີ້ແຫຼະ. ແຕ່ວ່າຫາຮູ້ໄໝວ່າເພິ່ນໄປປຽບທຽບວ່າເຊເວັ່ນອີເລເວັ່ນຂະຫຍາຍໄປແລ້ວ 10,000 ກວ່າສາຂາ ເຂົາໄດ້ກຳໄລວັນລະເທົ່ານີ້ ນັ່ງຊິລວຍຍ້ອນເຄືອຂ່າຍ. ຖືກຕ້ອງຄັບ ແຕ່ວ່າ ເຄືອຂ່າຍເຊເວັນອີເລເວັນທຸກສາຂາ ເຂົາບໍ່ໄດ້ຊວນກັນມາປິດ ເຂົາຊວນກັນເປີດ ແລະ ເຂົາບໍ່ໄດ້ຊວນກັນມາປິດ. ເຂົ້າໃຈບໍ່? ເຊເວັນທຸກເຊເວັນນີ້ລົງທຶນຫຼາຍ ເຂົ້າໃຈ, ປຽບທຽບເຄືອຂ່າຍນີ້ໂອເຄ ລົງທຶນໜ້ອຍ, ແຕ່ວ່າເຊເວັນທຸກເຊເວັນເຂົາຂາຍຂອງ ແລະ ທຸກມື້ເຂົາຕ້ອງຂາຍຂອງ, ທຸກສາຂາແມ່ນຂາຍຂອງ. ຂະຫຍາຍເປັນແສນສາຂາກໍແຮ່ງດີເນາະ, ເກີດການຂາຍຂອງ ໄດ້ກຳໄລມື້ລະ 500 ບາດກໍເອົານະ, ມັນແສນສາຂາເດ້. ຂອງສາຂາມັນຂາຍຂອງ ເອີ້ນວ່າສອນໃຫ້ທຸກໆສາຂາຢູ່ໄດ້ດ້ວຍລະບົບກຸ່ມ ຄຸ້ມຄອງກັນເອງໃນແຕ່ລະສາຂາ ແລ້ວຈັ່ງມີກຳໄລອອກມາ. ບັດທຸລະກິດເຄືອຂ່າຍປຽບທຽບແບບນັ້ນຈິງ, ແຕ່ວ່າຄົນສ່ວນມາກສະໝັກມາເພື່ອປິດເຈົ້າຂອງລົງ, ສະໝັກມາເພື່ອຜູກຄໍຕາຍ, ສະໝັກມາເພື່ອຜູກຄໍຕາຍ, ມັນບໍ່ໄດ້ສະໝັກມາເພື່ອໃຫ້ທຸລະກິດມັນເກີດ. ເຂົາວ່າມັນຂ້າທຸລະກິດເຈົ້າຂອງລົງ. ຄືການສະໝັກມາແລ້ວ ບໍ່ມີການຄ້າຂາຍ, ມີແຕ່ວ່າໃຫ້ໄປໄລ່ລ່າສາຂາອື່ນຕໍ່. ກໍສ່ຳວ່າຕົວເນາະ ຂອງເຈົ້າເອົາສາຂາບຸກຄົນເນາະ, ເຈົ້າຊວນຄົນມາເປັນສາຂາບຸກຄົນເດ້, ແນະນຳນັ້ນແນະນຳນີ້ 10 ຄົນນີ້ ແລ້ວແຕ່ແຜນບໍລິສັດເນາະ, ບໍລິສັດໃດມັນດີໝົດແຫຼະ ຂອງໃຜຂອງມັນເນາະ, ຂອງຈົດທະບຽນຜ່ານ ສຄບ ມັນກໍຮູບແບບຂອງໃຜຂອງມັນທີ່ຈ່າຍໄດ້ ກໍວ່າກັນໄປ. ບໍ່ແມ່ນວ່າແຜນນີ້ດີ ແຜນ MLM ນີ້ຕ້ອງເປັນໄບນາຣີດີ ສະຕາ ເປັນສະແຕສະເຕັບດີ ຫຼືຊິເປັນແມັດທຣິກດີ ຍັງ ມັນບໍ່ຈັກດອກ, ມັນດີໝົດ ແລ້ວແຕ່ເຂົາເວົ້າເອົາ. ຂອງແຜນໃຜແຜນມັນເນາະ, ໃຜວ່າກໍຂອງຜູ້ນັ້ນດີກໍທຳມະດາ. ແຕ່ໃຫ້ເຂົ້າໃຈວ່າ ທຸກບໍລິສັດມັກປຽບທຽບກັບເຊເວັ່ນ ຫຍັງວ່າ ບັດຄວາມຈິງເຊເວັ່ນເຂົາຂາຍທຸກໆສາຂາ ຍ້ອນເຂົາເຂົ້າໃຈຄຳວ່າທຸລະກິດມັນຕ້ອງຄ້າຂາຍ. ບັດພໍເຂົ້າສູ່ທຸລະກິດເຄືອຂ່າຍ ພັດບໍ່ໄດ້ສອນກັນແນວນັ້ນ ກາຍເປັນວ່າຜູ້ໃດຂາຍ ເພິ່ນວ່າໂງ່ ເພິ່ນວ່າ ຄົນຂາຍໄມ່ລວຍ ເພິ່ນວ່າ ຄົນລວຍໄມ່ຂາຍ ເພິ່ນວ່າ. ເອົາ ບໍ່ຂາຍກໍໄປຂາຍໂຄດ ຕ້ອງການຂາຍຈຳນວນມາກເດ້. ບາງຄົນກໍຂາຍເຊັນເຕີ ຂາຍສູນ ແລ້ວແຕ່ຊິເອີ້ນຊື່ມັນເນາະ, ຊິເອີ້ນຊື່ຈັກກະຢ່າໄປຕິ. ແຕ່ສຸດທ້າຍມາກໍຂາຍຂອງຈຳນວນມາກໃຫ້ບຸກຄົນນັ້ນສະຕັອກຄືເກົ່າ. ເອົາຈັ່ງຊີ້ຊະ ບັດຄົນສະຕັອກຂາຍຂອງບໍ່ເປັນ. ບັດເປັນຫຍັງຂ້ອຍຈຶ່ງຍອມສະຕັອກ? ເພາະຂ້ອຍສະຕັອກ ເພາະວ່າຄຳຊວນເຂົານັ້ນຄືຂ້ອຍກິນຍອດອໍເຊວ ຈາກອາໄສຝີມືຂອງຜູ້ອື່ນເປັນຄົນຫາລູກຄ້າມາຜ່ານສະຕັອກຊື່ໆ. ສຸດທ້າຍມາກໍກາຍເປັນເພິ່ງພາຜູ້ອື່ນໂດຍທີ່ເຈົ້າຂອງຄຸມບໍ່ໄດ້. ມັນບໍ່ມີໃຜລວຍງ່າຍຈັ່ງຊັ້ນ. ຄັນຊັ້ນນີ້ ທຸລະກິດເຄືອຂ່າຍມັນມາຕັ້ງ 30-40 ປີ, ປະເທດລາວກໍເກືອບ 30 ປີ, ຂ້າພະເຈົ້າຢູ່ໃນວົງການກໍຍັງ 18 ປີແລ້ວເນາະ. ໄລ່ໄວ້ເອົາປະມານ ຢູ່ປະເທດລາວປະມານ 20 ກວ່າປີທີ່ມີທຸລະກິດເຄືອຂ່າຍ, ມັນຍັງບໍ່ມີຜູ້ໃດແບບປະສົບຄວາມສຳເລັດແບບໃຫ້ເຫັນແບບນັ້ນ, ມັນເປັນໄປບໍ່ໄດ້. ສະນັ້ນ ທຸລະກິດເຮົາຕ້ອງມີຄວາມຮູ້ກ່ຽວກັບຕົງນີ້ ແລ້ວກໍທັກສະທີ່ຕ້ອງຝຶກໃນທຸລະກິດນີ້ ຢາກບອກວ່າໃຫ້ມີທັກສະຂອງການຂາຍໃຫ້ໄດ້. ສະນັ້ນ ຊ້າກະຢ່າມັນ, ຂ້າພະເຈົ້າເປັນຄົນໜຶ່ງທີ່ເຮັດທຸລະກິດຜ່ານມາ, ຂ້າພະເຈົ້າກຳລັງມາຝຶກຕົວເອງຂາຍ ຕັ້ງແຕ່ປີ 2020 2020 ມານີ້ ຫາປີ 2025 ໃກ້ຈະເຖິງ 6 ປີ ທີ່ຂ້າພະເຈົ້າຝຶກເຈົ້າຂອງຂາຍ. ແຕ່ກ່ອນນີ້ ສະໄໝປີ 2019 ໄປລົງໄປ ເພາະຂ້າພະເຈົ້າຢູ່ໃນວົງການທຸລະກິດນີ້ປີ 2008 ປີ 2008 ເນາະ, ຕອນນັ້ນອາຍຸ 21-22 ປີ ແລ້ວມາກໍເຂົ້າສູ່ວົງການເລີຍ. ເອີ້ນວ່າເກົາຜູ້ໜຶ່ງແລ້ວວະ. ຂ້ອຍເກົາຜູ້ໜຶ່ງ ຈົນຂ້ອຍເຮັດທຸລະກິດເອງພຸ້ນແຫຼະ, ຂ້ອຍບໍ່ຈຳເປັນຕ້ອງໄປເຮັດນຳຜູ້ໃດ. ຄັນເຮັດກໍຂ້ອຍຕ້ອງການເອົາພຽງສິນຄ້າເຈົ້າມາຂາຍ ໂອເຄ, ແລ້ວມາຂາຍຜ່ານລະບົບຂ້ອຍເອງ, ຂ້ອຍເຮັດໄດ້. ແຕ່ວ່າຈະເອົາລະບົບມາເຮັດມາທຳ ໄປວິ່ງຂົນຄົນ ຂ້ອຍບໍ່ເຮັດ ເພາະວ່າມັນບໍ່ຄຸ້ມ, ບໍ່ຄຸ້ມກັບຊີວິດຂ້ອຍວ່າຊັ້ນຊະ. ຈະວ່າ ໂອ້ຍ ບໍລິສັດຂ້ອຍນີ້ຈ່າຍວັນລະ 50,000 ວັນລະ 500,000 ບາດ, ມັນບໍ່ໄດ້ຈ່າຍໃຫ້ເຮົາຊັ້ນດອກ, ເຮົາຕ້ອງເຮັດເອົາມັນຈັ່ງໄດ້. ມັນບໍ່ແມ່ນຢູ່ຊື່ກໍເຮັດ, ບໍ່ຢູ່ຊື່ກໍນັ່ງໄດ້, ມັນບໍ່ມີ. ເຖິງວ່າຢູ່ໃນບໍລິສັດຂ້ອຍ ຂ້ອຍຊິໃຫ້ ຂ້ອຍກໍບໍ່ເອົານະ. ເພາະວ່າທຸກການລົງທຶນ ບໍ່ມີໃຜລົງທຶນໄປແລ້ວເສຍເງິນເປົ່າທ່ານເອີຍ. ເຈົ້າມາອອຟເຟີຂ້ອຍ ເຈົ້າກໍຕ້ອງມີຜົນລັບຂອງເຈົ້າ. ຖ້າຂ້ອຍເຮັດບໍ່ໄດ້ ຂ້ອຍກໍກາຍເປັນບັກຂີ້ໂມ້, ຂ້ອຍກໍບໍ່ຢາກເປັນຕົວນັ້ນ. ສະນັ້ນ ທຸກອັນເນາະ ທຸກຢ່າງດີໝົດທຸກທ່ານ, ແຕ່ວ່າມັນຕ້ອງເປັນການຄ້າຂາຍ. ຂ້າພະເຈົ້າເລີຍວ່າ ຕັ້ງແຕ່ໂຄວິດມານີ້ນະ, ແຕ່ກ່ອນຂ້າພະເຈົ້າກໍໄລ່ລ່າໂຄດຄືກັນເດ້, ໄລ່ລ່າໂຄດ ໄລ່ລ່າລະຫັດໃນທຸລະກິດເຄືອຂ່າຍເໝືອນກັນ, ໄລ່ລ່າປິດໂຄດ ປິດລະຫັດ, ລະຫັດ 7,000 8,000 5,000 12,000 ແລ້ວແຕ່ ເປັນເຊັນເຕີແດ່ກະ 180,000 ກໍມີເດ້. ແຕ່ກ່ອນນະ ຂາຍຢາສະໝຸນໄພຊີ້ ຂາຍຫຍັງຕ່າງໆກໍຫຼາຍແຕ່ກ່ອນ. ແຕ່ບັດນີ້ ມັນເປັນບົດພິສູດໃຫ້ຂ້າພະເຈົ້າເຫັນວ່າມັນບໍ່ໝັ້ນຄົງຕອນໃດ, ຕອນໂຄວິດ. ໂຄວິດນີ້ກາຍເປັນລົ້ມລະນາວເລີຍເດ້. ບັດສຸດທ້າຍມາ ຕອນຮອດໂຄວິດປັບ ຂ້າພະເຈົ້າກໍເລີຍວ່າ ເຮົາເຄີຍໄດ້ຄອມມິດຊັນບັກຫຼາຍໆເນາະ, ສຸດທ້າຍມາຮອດໂຄວິດ ແຕ່ກາຍເປັນມັນບໍ່ເປັນດັ່ງວ່າ, ຄົນກໍເລີ່ມຫຼຸດລ່ວງໄປ, ງານທຳກໍບໍ່ມີ, ຊິເອົາເງິນໃດມາໝູນຊື້ນຳເຮົາ? ເພາະເຂົາບໍ່ໄດ້ຝຶກຕົວເອງ. ອົງກອນເປັນພັນ ແຕ່ບໍ່ສາມາດຄ້າຂາຍເອງໄດ້, ມີແຕ່ປິດໂຄດ ແລ້ວກໍໄລ່ລ່າໂຄດ ໄລ່ລ່າໂຄດ ໄລ່ລ່າໂຄດ ສຸດທ້າຍມາມັນກໍພັງເບິດ. ຂ້າພະເຈົ້າກໍເລີຍຫັນທິດເຈົ້າຂອງໃໝ່ວ່າ ແຕ່ກີ້ເຮັດທຸລະກິດເຄືອຂ່າຍຈາກ ສ່ວນມາກເຮົາເນາະ ເຮົາເປັນຄົນປະເທດລາວແມ່ນບໍ່ ເຮົາກໍເອົາສິນຄ້າຈາກໄທມາ ເອົາບໍລິສັດຈາກໄທມາຢູ່ແລ້ວລະ ເຂົາຈັ່ງເຊື່ອ. ຄັນເອົາຈາກບ່ອນອື່ນມາ ຄົນລາວເຮົາກໍບໍ່ເຊື່ອ ແຕ່ຕ້ອງເອົາຈາກໄທມາ. ຂ້າພະເຈົ້າກໍເລີຍ ຫຼັງຈາກຮອດປີ 2019 ໂຄວິດມາປັບ ເລີ່ມຫັນທິດ ຄຸຍກັບເມຍວ່າ ເອີຍ ບໍ່ໄດ້ ເຮົາມັນເລືອດຂອງທຸລະກິດ ເຮົາເປັນເລືອດຂອງເຄືອຂ່າຍ MLM ແຕ່ວ່າ MLM ມັນຕາຍໄປ ເພາະວ່າເຮົາບໍ່ມີການປະຕິສຳພັນ. ຄົນລາວເຮົາຊິມາເຮັດອອນລາຍຊີ້ ມັນກຳລັງມາເປັນມື້ກີ້ເດ້ ແຕ່ກ່ອນມັນບໍ່ໄດ້ເຮັດເປັນ ທຸກທ່ານເອີຍ. ສະໄໝແຕ່ກີ້ຂ້າພະເຈົ້າເຮັດເຄືອຂ່າຍມາແຕ່ສະໄໝເຟສບຸກຫຼິ້ນບໍ່ເປັນພຸ້ນເນາະ ບໍ່ແມ່ນກຳລັງມານີ້ເນາະ ວ່າເຖິງວ່າ ຈຸດກຳເນີດແຕ່ບໍ່ທັນມີອີ່ຫຍັງພຸ້ນນະ ແຕ່ຂີ່ມໍໄຊຫ້າງ ເຟສບຸກຫັ້ນບໍ່ມີ ໂທລະສັບກໍຄືຣີໂມດນີ້ ຈັ່ງຊີ້ນະ ໂທຫາກັນກໍເປັນເບິດປະເທດແບບນີ້. ແຕ່ກ່ອນມັນບໍ່ແມ່ນກຳລັງເປັນເດ້. ກໍເລີຍວ່າຮອດໂຄວິດປັບ ເລີຍປ່ຽນແຜນ ເປີດບໍລິສັດເອງ. ແຕ່ເປີດບໍລິສັດຢູ່ລາວ ລາວເຮົາມັນບໍ່ມີກົດໝາຍເລື່ອງການຄຸ້ມຄອງຂອງຂາຍຕົງ ບ້ານເຮົາບໍ່ມີເຄືອຂ່າຍຂາຍຕົງ ທຸກທ່ານ ສປປ ລາວ ມີແຕ່ບໍລິສັດຂາອອກຂາເຂົ້າຈຳກັດຜູ້ດຽວນະ. ກໍໝາຍຄວາມວ່າເຮົາສາມາດນຳສິນຄ້າຈາກຕ່າງປະເທດມາ ແລະ ມາຈັດຈຳໜ່າຍຢູ່ປະເທດລາວ ໂດຍຮູບແບບໃນການເອົາສິນຄ້າເຂົ້າຮ້ານ ເຂົ້າຮ້ານຕ່າງໆຫັ້ນ. ອັນນີ້ກົດໝາຍບ້ານເຮົາມີແບບນີ້ ແຕ່ເຄືອຂ່າຍຂາຍຕົງບໍ່ມີ. ຄູ່ມື້ນີ້ເຮົາໃຊ້ລະບົບຜ່ານປະເທດໄທ ເພາະວ່າປະເທດລາວເຮົາບໍ່ມີ ມັນບໍ່ມີແນວນັ້ນ ທຸກທ່ານ ການຄຸ້ມຄອງໂຕນີ້ມັນບໍ່ມີ. ສະນັ້ນເຮົາໄດ້ໃຊ້ແຜນໂຕນີ້ຄືເກົ່າຈາກປະເທດໄທ ມັນຕ້ອງມີເຊີບເວີ ຕ້ອງມີໂປຣແກຣມເມີ ມັນຕ້ອງຫຍັງ ເຮົາຕ້ອງຈ່າຍເງິນເຂົ້າໄປ. ແຕ່ບ້ານເຮົາ ຄົນລາວເຮົາມັນບໍ່ມີ ເຫັນບໍ່ ເຂົາເຮັດມາ ວ່າມາ ກໍຍັງເຈັງກັນໄປ ຕົບກັນໄປ ເພາະວ່າຄັນເຮົາເຮັດກັບຄົນບໍ່ໄດ້ ຄວາມສ່ຽງໃນການເຈັງມັນກໍສູງ. ສະນັ້ນ ຂ້າພະເຈົ້າກໍເລີຍເປີດບໍລິສັດເອງ ເປັນບໍລິສັດເພັດເມືອງລາວ 2020 ໄດ້ບໍ່? ຂາອອກຂາເຂົ້າຈຳກັດຜູ້ດຽວ. ອັນນີ້ບໍລິສັດແລກທີ່ຂ້າພະເຈົ້າເປັນປະທານ. ບໍລິສັດນັ້ນຂາຍອີ່ຫຍັງ? ຂາຍເຄື່ອງສຳອາງ ຂາຍສະບູ ໃນແບຣນຂອງ B4Me. ມັນຈະມີສະບູ ມັນຈະມີຄຣີມບຳລຸງໜ້າ ມັນຈະມີສັງກ່ຽວກັບຮ່າງກາຍ ແລ້ວກໍລາຄາຕ້ອງສາມາດເອື້ອກັບຜູ້ຊື້ໄປແລ້ວ ສາມາດຂາຍໄດ້ ມີກຳໄລ. ເຮົາເສຍໃຈໃຫ້ເປັນຈັ່ງຊັ້ນ ເພາະວ່າຂ້າພະເຈົ້າເລີ່ມມາໂຟກັສຕົງທີ່ການຂາຍ ວ່າເຮັດໃຫ້ຄົນມີກຳໄລ ມາສັງເກດພຶດຕິກຳຂອງຄົນບາດນີ້ ວ່າຜູ້ຊື້ເຂົາຕ້ອງການອີ່ຫຍັງ ເຮົາກໍຕ້ອງຕໍ່ເຕີມຜູ້ຊື້ໄປໂລດ. ຜູ້ຂາຍນີ້ເຂົາຕ້ອງການອີ່ຫຍັງ ເຂົາຕ້ອງການ ຜູ້ຊື້ເຂົາຕ້ອງການ ຜູ້ຊື້ເຂົາຕ້ອງການຂອງແຖມ ເຂົາຕ້ອງການສິນຄ້າຕົງປົກ ເຂົາຕ້ອງການຢູ່ແລ້ວລະທ່ານ ບໍ່ຕ້ອງອະທິບາຍກໍຮູ້. ໃຜຊິຊື້ໄປແລ້ວ ຊື້ໄປແລ້ວບໍ່ເຫັນຜົນ ເຂົາກໍຕ້ອງແກ່ງຖິ້ມຕົວະ ໃຜຊິເອົາໄວ້ເນາະ ເຂົາກໍດ່າພ້ອມຕິ. ເຮົາເຮັດທຸລະກິດ ໃຜຊິບໍ່ດ່າ ກໍຕ້ອງຫາຕົວໃດທີ່ມັນດີເນາະ. ອັນນີ້ມາດຕະຖານ ຫຼືວ່າເບສິກຂອງຄຳວ່າ business ມັນກໍຕ້ອງມີ product ທີ່ຂາຍໄດ້ ອັນນີ້ມັນຖືກຕ້ອງແລ້ວເດ້. ຄັນຂາຍບໍ່ໄດ້ ຂາຍໄປແລ້ວປຶບ ຄົນດ່າ ເຮົາກໍບໍ່ຢາກຂາຍຕົວະ ດ່າກໍດ່າເຮົາ ດ່າບໍລິສັດ ຄົນອື່ນຖືກດ່າ ມັນກໍເລີກໄປເບິດ ໃຜຊິເຮັດເອົາ. ສະນັ້ນ ພື້ນຖານຂອງການຄ້າຄືສິນຄ້າຕ້ອງເຫັນຜົນ ບໍ່ຕ້ອງຫຍັງມາກມາຍດອກ. ຖ້າວ່າເຫັນຜົນວ່າ ໂອເຄ ຂ້ອຍໂອເຄ ກໍຖືວ່າໄປໄດ້ ບໍ່ຕ້ອງເລີດລ້າ ນະພາໄລເລີດຟ້າມົວດິນ ແບບບົດວິໄຈສິນຄ້າຈາກອາເມລິກາ ອາເມລິກາບາງກອກ ຢາຫົວແຕກໝົດນະທ່ານ ກິນຂໍແຕ່ມັນບໍ່ຕາຍ ມັນດີຂຶ້ນກໍຖືວ່າໂອເຄນະ ໃຫ້ມັນຖືກຕ້ອງຕາມທາງກົດໝາຍ ມັນກໍຖືວ່າໂອເຄ. ສະນັ້ນກໍເລີຍວ່າ ສິນຄ້າຂອງເຮົາເລີຍ ຂ້າພະເຈົ້າເດີນທຳອິດໃນນາມບໍລິສັດເພັດເມືອງລາວ ຄືການເອົາສິນຄ້າເລື່ອງຄວາມງາມມາຫຼິ້ນ ແລ້ວກໍເຮົາມາຂາຍ. ອັນນີ້ຄືຕອບສະໜອງຜູ້ຊື້ ຜູ້ຊື້ຊື້ແລ້ວໄດ້ຫຍັງ? ຊື້ແລ້ວໄດ້ຂອງໃຊ້ ໄດ້ຂອງແຖມ. ຕໍ່ມາເຂົາໄດ້ໄປທ່ຽວ ໄດ້ໄປມ່ວນ ໄດ້ມີລາງວັນ ຄືໃຫ້ມັນໂດນ ຜູ້ຊື້ຕ້ອງການສ່ຳນັ້ນ. ເຂົາຊິບໍ່ສົນໃຈດອກວ່າ ຂ້ອຍຊິລວຍນັ້ນລວຍນີ້ ເຂົາບໍ່ໄດ້ສົນໃຈນະ ເຂົາຊິວ່າຊື້ກ່ອນ ໃຫ້ຂ້ອຍໄດ້ເຫັນ ໃຫ້ຂ້ອຍໄດ້ສົມຫວັງຢ່າງທີ່ເຈົ້າວ່າກ່ອນ. ຂ້າພະເຈົ້າກໍເລີຍໂຟກັສໄປທີ່ຜູ້ຊື້ ເພາະຜູ້ຊື້ຄືຜູ້ຈ່າຍເງິນໃຫ້ເຮົາ ຜູ້ຊື້ຄືຜູ້ຈ່າຍເງິນໃຫ້ເຮົາ. ຖ້າເຮົາເຮັດກັບຜູ້ຊື້ໄດ້ ເງິນເຮົາກໍມີ ເພາະວ່າເຮົາຊິລວຍຕໍ່ເມື່ອວ່າເຮົາສາມາດຄ້າຂາຍເອົາເງິນຜູ້ອື່ນມາໄດ້. ສະນັ້ນໂຟກັສທີ່ເຂົາ. ຫຼັງຈາກຕໍ່ມາບາດນີ້ ກຸ່ມທີສອງທີ່ເຮົາຕ້ອງໂຟກັສ ຄືກຸ່ມທີ່ເປັນຄູ່ຄ້າເຮົາ ກໍຄືຄົນຂາຍ. ຜູ້ຂາຍນີ້ເຂົາຕ້ອງການຫຍັງ? ເຂົາຕ້ອງການກຳໄລ. ໜຶ່ງ ກຳໄລເຂົາຕ້ອງມີ, ສອງ ແມ່ນສິນຄ້າຕ້ອງຂາຍງ່າຍ, ລາຄາເຂົ້າເຖິງຜູ້ຄົນໄດ້. ຕົວຕ່າງເຂົ້າໃຈເດີ ເຂົາໄປປຶບ ເຂົາຕ້ອງເກີດປະຕິເສດໜ້ອຍທີ່ສຸດ. ເຮົາເປັນເຈົ້າຂອງບໍລິສັດ ເຮົາຕ້ອງໂຟກັສເລື່ອງນີ້. ອັນນີ້ກຸ່ມທີສອງ ເຮົາຕ້ອງໂຟກັສວ່າຜູ້ຂາຍນຳເຮົານີ້ ເຂົາຕ້ອງຂາຍງ່າຍ. ຖ້າເຂົາຂາຍບໍ່ໄດ້ ຂອງມັນກອງນີ້ ໄພມັນຕ້ອງມາຫາເຮົາ ເພາະວ່າເຮົາເປັນບໍລິສັດ. ສະນັ້ນ ເຮົາບໍ່ສາມາດໄປໂຍນໃຫ້ຜູ້ອື່ນໄດ້ເດ້ ມັນໂຍນມາຫາເຮົາ. ກໍເລີຍວ່າ ເມື່ອເຂົາຂາຍໄປແລ້ວ ຂອງມັນກອງ ເຮົາຊິເຮັດຈັ່ງໃດໃຫ້ມີຄົນມາລະບາຍ ລະບາຍຂອງໂຕນີ້ອອກຈາກມືຜູ້ນີ້ ແລ້ວບໍ່ມີຄວາມສ່ຽງ ເຮົາຊິເຮັດຈັ່ງໃດ? ມັນຕ້ອງຄິດໂຕນີ້ຂຶ້ນມາ. ຢ່າງຂ້າພະເຈົ້າໂຟກັສສອງກຸ່ມເລີຍນະ ຄືກຸ່ມຜູ້ຊື້ກັບກຸ່ມຜູ້ຂາຍ. ຕໍ່ມາບາດນີ້ ຈັ່ງມາຄິດໃສ່ກຸ່ມທີສາມ ກຸ່ມຂະຫຍາຍ ຄົນຂະຫຍາຍ ຄົນຂະຫຍາຍນີ້ເຂົາຕ້ອງການຫຍັງ? ເຂົາຕ້ອງການຄອມມິດຊັນ. ອັນນີ້ບໍລິສັດເຄືອຂ່າຍຕ່າງໆ ໂຟກັສແຕ່ຜູ້ຂະຫຍາຍຕົວດຽວ ອີ່ຫຼີ ມາໃສ່ໃຈແຕ່ເລື່ອງໄລ່ລ່າ ແຜນລວຍ ເຈົ້າເຂົ້າມາຊວນລວຍ ລວຍ ມັນກໍກາຍເປັນວ່າ ມັນມອງບໍ່ເຫັນສິນຄ້າ ມອງບໍ່ໃສ່ໃຈສິນຄ້າ ບໍ່ໃສ່ໃຈເລື່ອງວ່າ ຊິເຮັດຈັ່ງໃດຊິໃຫ້ທຸລະກິດມັນໝັ້ນຄົງເປັນທຳມະຊາດ. ມັນກາຍເປັນວ່າຂ້ອຍຍ້າຍບໍລິສັດມາໄລ່ລ່າ ເຈົ້າກໍຈະວ່າ ຂ້ອຍຍ້າຍຈາກບໍລິສັດນັ້ນມາບໍລິສັດນີ້ ເພື່ອຂ້ອຍຊິໄລ່ລ່າ. ພໍໄລ່ລ່າໄປປຶບ ບາດນີ້ເຂົາກໍຍ່າງໄປຫາເຈົ້າຂອງບໍລິສັດ ໃສ່ຂ້ອຍໄລ່ລ່າ ຂ້ອຍຕ້ອງຂໍອອຟເຟີ ແມ່ນບໍ່? ເຈົ້າຕ້ອງໃຫ້ເງິນຂ້ອຍແມ່ນລະ ເດືອນນີ້ເທົ່ານັ້ນເທົ່ານີ້ເທົ່ານີ້ ຂ້ອຍຊິມີເຕີມນ້ຳມັນ ຂ້ອຍຊິອັນນັ້ນອັນນີ້ ເຜີໆເປັນໜີ້ບ່ອນອື່ນມາ ແລ້ວກໍໃຫ້ຄົນອື່ນມາອອຟເຟີເຈົ້າຂອງ ແລ້ວເອົາຂອງນັ້ນໄປໄລ່ລ່າຊີ້ນະ ມັນບໍ່ໄດ້ຈັ່ງຊັ້ນນະ. ສະນັ້ນແບບນີ້ບໍ່ໂອເຄເນາະ. ສະນັ້ນຂ້າພະເຈົ້າຈຶ່ງໂຟກັສວ່າບໍ່ໄດ້ ມັນຕ້ອງມີຂໍ້ຕ່າງໆ ຄົນແຕ່ລະກຸ່ມຄົນນີ້ ເຂົາຕ້ອງຕອບສະໜອງໃຫ້ຖືກຕ້ອງ ໄລ່ລ່າຢ່າງດຽວບໍ່ໄດ້. ມັນຕ້ອງໃຫ້ຜູ້ຂາຍມີຜົນປະໂຫຍດ ແລ້ວກໍຜູ້ຊື້ຕ້ອງມີຜົນປະໂຫຍດ. ສະນັ້ນຕໍ່ມາຜູ້ໄລ່ລ່າບໍ່ທັນພໍ ມັນກໍມີຜູ້ທີ່ເປັນວິຊາການ ບາດນີ້ ວິຊາການທີ່ໄປຢືນຕໍ່ໜ້າຜູ້ຄົນ ທີ່ໄປຈັດປະຊຸມໃຫ້ເຮົາ ເຮັດຈັ່ງໃດເຮົາຊິງ່າຍ ເຮັດຈັ່ງໃດເຮົາຊິຂາຍຄົນຈຳນວນມາກ. ສິນຄ້າຈະຖືກຂາຍຈຳນວນມາກເມື່ອເກີດການປະຊຸມເທົ່ານັ້ນ. ຖ້າບໍ່ມີການປະຊຸມ ມັນກໍຂາຍບໍ່ໄດ້ຈຳນວນມາກ. ສະນັ້ນບໍລິສັດຕ້ອງການຈະຂາຍຂອງອອກໄປ ຕ້ອງມີການປະຊຸມ ຕ້ອງມີຄອສ ຄອສຄືການພັດທະນາບຸກຄົນເກົ່າທີ່ເຂົາຢູ່ນຳເຮົາແລ້ວນະ ພັດທະນາໃຫ້ເຂົາເກັ່ງຂຶ້ນ ເກັ່ງຂຶ້ນ ເກັ່ງຂຶ້ນ. ສ່ວນກິດຈະກຳທີ່ເຮົາຕ້ອງປະຊຸມ ປະຊຸມຫາລູກຄ້າໃໝ່ຢູ່ໃນບັນຍາກາດ ມັນກໍຕ້ອງມີ. ສະນັ້ນກະບວນການຕ່າງໆ ມັນຕ້ອງເອື້ອກັນ. ຈາກປະສົບການຂ້າພະເຈົ້າ 18 ປີທີ່ສ້າງທຸລະກິດມາ ຂ້າພະເຈົ້າບໍ່ເຄີຍເຈັງເດ້ ບໍ່ເຄີຍເຈັງ ແລະ ບໍ່ເຄີຍເຮັດຕົວໃດບໍ່ປະສົບຄວາມສຳເລັດ. ແຕ່ຄຳວ່າປະສົບຄວາມສຳເລັດ ຂ້າພະເຈົ້າວ່າບໍ່ແມ່ນຊິໄປສົນໃຈແຕ່ຕຳແໜ່ງໃຫຍ່ໂຕມະໂຫລານ ບໍ່ຈຳເປັນ ເຂົ້າໃຈບໍ່? ບໍ່ຈຳເປັນວ່າຕຳແໜ່ງໃຫຍ່ໂຕມະໂຫລານຕ່າງໆ ຂ້ອຍບໍ່ໄດ້ສົນໃຈເລື່ອງຕຳແໜ່ງ. ຂ້ອຍສົນໃຈແຕ່ເລື່ອງວ່າຂ້ອຍເຮັດ ຄົນຂອງຂ້ອຍຕ້ອງບໍ່ມີບາດແຜ, ຄົນຂອງຂ້ອຍຕ້ອງສຳເລັດດັ່ງໃດ, ຄົນຂອງຂ້ອຍຕ້ອງຈັ່ງໃດແດ່. ຂ້ອຍເອງ ຂ້ອຍຫາວິທີໄດ້ຂອງຂ້ອຍຢູ່ແລ້ວ, ບໍ່ຕ້ອງໄປສົນໃຈຂ້ອຍດອກ. ຂ້ອຍບໍ່ເຄີຍອວດວ່າຂ້ອຍຕ້ອງໄດ້ອີ່ຫຍັງ, ຂ້ອຍບໍ່ປາຂ້ອຍຕາຍດອກ ວ່າຊີ້ນະ. ສະນັ້ນກໍເລີຍວ່າ ອັນນີ້ຄືຕົວຫຼັກຕົວສຳຄັນເນາະ. ສະນັ້ນແຜນຂອງເຮົາເນີ້ຍ ເວລາເຮົາຂັບເຄື່ອນ ຄືຂ້າພະເຈົ້ານີ້ ໃຊ້ສາມແຜນຍຸດທະສາດໃນການຂັບເຄື່ອນບໍລິສັດເນາະ. ສະນັ້ນຄົນໃດກໍຕາມທີ່ຈະເຂົ້າມານີ້ ຂ້າພະເຈົ້າຈະແຍກເປັນສອງກຸ່ມ, ກຸ່ມໜຶ່ງຄືກຸ່ມລູກຄ້າ, ກຸ່ມທີສອງກຸ່ມຄູ່ຄ້າ. ກຸ່ມລູກຄ້ານີ້ຄືຄົນທີ່ເຕີມເງິນເຂົ້າບໍລິສັດ. ສະນັ້ນເຮັດຈັ່ງໃດຊິຕອບໂຈດຄົນເອົາເງິນໃຫ້ເຮົາ? ເຮົາຕ້ອງມີໂປຣໂມຊັນໃຫ້ເຂົາຕະຫຼອດ, ເຮົາຕ້ອງເຮັດຈັ່ງໃດມັນຊິດູດໃຫ້ເຂົານີ້ຕັດສິນໃຈທີ່ຈະເອົາເງິນເຂົ້າມາ. ແຕ່ເຂົາເອົາເງິນເຂົ້າມາ ເຂົາກໍມີປະໂຫຍດຂອງເຂົາ, ອັນນີ້ເຮົາກໍຕ້ອງວາງແຜນຕົວນີ້ໃຫ້ກັບເຂົາ ເຫັນບໍ່? ອັນນີ້ວາງແຜນຕົວນີ້ໃຫ້ກັບເຂົາ. ກໍເລີຍວ່າລູກຄ້ານີ້ຕົວຫຼັກຄືເຕີມເງິນ. ບັດຄູ່ຄ້າແມ່ນໃຜ? ຄູ່ຄ້າແມ່ນຄົນທີ່ເຂົ້າມາຢາກມາສ້າງງານສ້າງອາຊີບກັບເຮົາ. ສະນັ້ນຄົນທີ່ເປັນຄູ່ຄ້າຕ້ອງມີທັດສະນະຄະຕິທີ່ດີ, ຕ້ອງມີຄວາມຮູ້ກ່ຽວກັບບໍລິສັດ ຫຼືວ່າທຸລະກິດຂອງເຮົາ. ສາມ ຕ້ອງມີທັກສະໃນການເຈລະຈາຕໍ່ລອງ, ໃນການຂາຍ, ໃນການທີ່ຈະເຮັດໃຫ້ທຸລະກິດມັນເປັນທຳມະຊາດ. ຄັນບໍ່ມີພວກນີ້ໄປຕໍ່ບໍ່ໄດ້ເດີທ່ານ. ສະນັ້ນບໍລິສັດກໍເລີຍມີຄອສຕ່າງໆ ເພື່ອຈະປັ້ນຄູ່ຄ້າ. ຄູ່ຄ້າເຂົາຈະມີໃຜແດ່? ໜຶ່ງ ມີນັກຂາຍ, ສອງ ມີນັກຂະຫຍາຍ, ສາມ ມີຜູ້ນຳ, ສີ່ ມີວິຊາການທີ່ທຳງານບົນເວທີ, ຫ້າ ມີຜູ້ບໍລິຫານ. ເຫັນບໍ່? ມັນຕ້ອງມີພວກນີ້. ອັນນີ້ຄືເອີ້ນວ່າຄູ່ຄ້າຂອງບໍລິສັດ. ບໍລິສັດຈະໃສ່ໃຈກັບຄູ່ຄ້າ ເພາະຄູ່ຄ້າຄືຜູ້ທີ່ຈະມາຄຽງບ່າຄຽງໄຫຼ່ ແລະ ສ້າງອາຊີບ, ສ້າງງານ, ສ້າງອາຊີບໄປກັບບໍລິສັດ. ສະນັ້ນສ່ວນລູກຄ້າຄືຜູ້ເຕີມເງິນເຂົ້າມາ. ຂ້າພະເຈົ້າສອນທີມງານໃຫ້ແຍກສອງກຸ່ມນີ້ກ່ອນເນາະ. ສະນັ້ນລູກຄ້າຄືຜູ້ທີ່ນັ່ງຢູ່ເຮືອນຢູ່ຊານນັ້ນແຫຼະ, ຜູ້ທີ່ຕ້ອງການຟັງຄຳຫວານໆ, ຜູ້ທີ່ຕ້ອງການໂປຣໂມຊັນດີໆ, ຊື້ແລ້ວມີຂອງແຖມ, ຊື້ແລ້ວໄປທ່ຽວ, ຊື້ແລ້ວໄປມ່ວນ, ຊື້ແລ້ວໄປມີຄວາມສຸກ, ຊື້ແລ້ວໄດ້ຈັບລາງວັນ, ຊື້ແລ້ວໄດ້ຈັບກ່ອງສຸ່ມ. ອັນນີ້ເອີ້ນວ່າລູກຄ້າເດີທ່ານເນາະ. ສ່ວນຄູ່ຄ້າຢາກໄດ້ເງິນ, ຢາກໄດ້ໂບນັດ, ຢາກໄດ້ຄອມມິດຊັນ, ຢາກໄດ້ມີລາຍໄດ້, ຢາກມີບົດບາດ, ຢາກມີຊື່ສຽງ, ຢາກໃຫ້ການຍອມຮັບ, ຢາກມີສູດງາມໆ, ຢາກໃຫ້ຄົນອື່ນຊື່ນຊົມສັນລະເສີນ, ຢາກໃຫ້ຂ້ອຍມີທີ່ຢືນໃນສັງຄົມ, ຢາກໃຫ້ຂ້ອຍເປັນຜູ້ໜຶ່ງທີ່ມີບົດບາດກັບບໍລິສັດ. ອັນນີ້ຄືເອີ້ນວ່າຄູ່ຄ້າ. ສະນັ້ນຄູ່ຄ້າຂອງເຮົາ ຫຼາຍຄົນຖາມວ່າ ອ້າວ ບັດນີ້ຂ້ອຍຮຽນຈົບແລ້ວ, ຂ້ອຍມີສູດມີຫຍັງຮຽບຮ້ອຍແລ້ວ, ຂ້ອຍຕ້ອງເຮັດຫຍັງຕໍ່? ບໍລິສັດຂອງເຮົານີ້ ພລັສໂກລາວ ມີແຜນງານໃຫ້ເຈົ້າເຮັດ ໂດຍທີ່ໃຫ້ເຈົ້າໄປຈັດຕັ້ງຄະນະ ຂອງເຈົ້າເປັນ P125 ແລ້ວເຈົ້າມີກິດຈະກຳກຸ່ມຂອງເຈົ້າ ໂດຍສະເພາະແມ່ນຈັດ OPP ຈັດເຊັນເຕີ ເຈົ້າຕ້ອງມີຈັດເຊັນເຕີ ຈັດສະມາຄົມຕ່າງໆຂອງເຈົ້ານະ ແລ້ວບໍລິສັດກໍມີເງິນໃຫ້ອີກກອງໜຶ່ງເນາະ ຄືເອີ້ນວ່າກອງທຶນ ເຮົາມີກອງທຶນ P125 ໃຫ້ກັບເຈົ້າ ເພື່ອວາງແຜນເຮັດງານກັບເຈົ້າ ເຫັນບໍ່? ຮຽນຈົບໃນລະບົບແລ້ວກໍຕ້ອງມີງານເຮັດ ກໍເໝືອນກັບເຮົາເຮັດງານທົ່ວໄປຫັ້ນແຫຼະ ງານທົ່ວໄປທີ່ເຈົ້າມີຢູ່ໃນທົ່ວໄປ ເຈົ້າກໍຍັງຮຽນມາ ຮຽນມາຈັກປີເຈົ້າວ່າ? ອະນຸບານກໍຮຽນມາ 3 ປີ ສົມມຸດວ່າ ປະຖົມອີກຈັກປີ? ເອົ້າ ມັດທະຍົມຈັກປີ? ເອົ້າ ວິທະຍາໄລຈັກປີ? ເຮົາຍັງຮຽນມາ ເສຍເງິນເປັນເທົ່າໃດ? ຈົບມາລະເຮັດຫຍັງແດ່? ລະມີເງິນເດືອນບໍ່ ຫຼືວ່າເຕະຝຸ່ນ? ມັນກໍຍັງມີທ່ານ ແຕ່ຂອງເຮົານີ້ມີການສົ່ງເສີມເຈົ້າຮຽນຮູ້ ພາຮຽນພາຮູ້ ພາການປ່ຽນແປງເຈົ້າ ແລ້ວຍັງມີແຜນງານໃຫ້ເຈົ້າທຳ. ເຈົ້າຊິທຳງານບໍ່ລະ? ເຂົາທຳງານນະມາ ແລ້ວກໍເຂົາກໍມີເງິນໃຫ້ເຈົ້າເປັນກອງເປັນກອງ. ນີ້ຄືແຜນງານທີ່ຂ້າພະເຈົ້າສ້າງມາໃຫ້ຖືກກັບພຶດຕິກຳຂອງກຸ່ມຄົນ. ຂ້າພະເຈົ້າບໍ່ເອົາແຜນລວຍ ແຜນຫຍັງມາເວົ້າ MLM ລວຍບໍ່ໄດ້ ຢູ່ລາວຜິດກົດໝາຍ ກົດໝາຍບ້ານເຮົາບໍ່ທັນຮອງຮັບ. ສະນັ້ນເຮົາຕ້ອງເອົາສິ່ງໃດທີ່ມັນຖືກຕ້ອງ ຖືກໃຈ ຖືກກົດໝາຍມາເປັນຕົວຕັ້ງ. ຕົວອື່ນໆທີ່ເຮົາໄດ້ຕາມຜັງງານຂອງ MLM ໂອເຄ ຈັ່ງເວົ້າທີຫຼັງ. ກໍຄືເມື່ອເຈົ້າເຂົ້າໃຈລຶກລົງມາວ່າ ເຈົ້າຈະເປັນນັກຂະຫຍາຍ ເຈົ້າຈະເປັນນັກວິຊາການ ເຈົ້າຊິເປັນນັກບໍລິຫານອົງກອນທີ່ຕ້ອງການລາຍໄດ້ແບບ passive income ຈາກລະບົບເຄືອຂ່າຍຈິງໆ ເຈົ້າຈັ່ງມາເຂົ້າໃຈເລື່ອງຂອງຜັງງານ MLM ທີ່ເຮົາເອົາມາຈາກປະເທດໄທເຂົ້າມາ ເຫັນບໍ່? ມັນກໍເປັນຂໍ້ຂອງມັນໄປ. ສະນັ້ນ ຂ້າພະເຈົ້າຈຶ່ງບໍ່ສາມາດເຮັດງານກັບໃຜໄດ້ ເພາະວ່າຂ້າພະເຈົ້າເຮັດຕາມເນື້ອຫາຂອງຜ້າ ເຮັດຕາມເນື້ອຜ້າທີ່ບ້ານເຮົາເປັນ. ຂ້າພະເຈົ້າບໍ່ສາມາດຮັບນະໂຍບາຍຈາກຕ່າງປະເທດມາເຂົ້ານີ້ສົ່ງຕໍ່ ຂ້າພະເຈົ້າບໍ່ເອົາ ແລະ ບໍ່ເອົາ ບໍ່ຄົບ ບໍ່ວົນ ພ້ອມເປັນສັດຕູພ້ອມ. ຖ້າມາວຸ່ນວາຍຈຸດຈາດ ຊັງ ຂີ້ດຽດ ຄືເອີ້ນວ່າຂ້ອຍເຮັດມາຫຼາຍແລ້ວ ຂ້ອຍເບື່ອ ກໍເລີຍວ່າບໍ່ເອົາ. ມັນຕ້ອງເຮັດຕາມແນວທາງທີ່ມັນຖືກຕ້ອງຂອງບ້ານເຮົາ. ທຸລະກິດຂ້າພະເຈົ້າເດີນປັດຈຸບັນນີ້ບໍ່ເຄີຍມີເຈັງ ມີແຕ່ຊິພາປະສົບຄວາມສຳເລັດໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນ. ຄູ່ມື້ຖືວ່າປະເທດລາວຄູ່ມື້ຖືວ່າຂອງເຮົານີ້ແໜ້ນສຸດແລ້ວ ສ້າງທີມແໜ້ນສຸດ ເຕີບໂຕສຸດ ມີຍອດຄູ່ມື້. ຂ້ອຍມີຕະຫຼອດ ແຕ່ຂ້ອຍບໍ່ຈຳເປັນຕ້ອງໄປອວດວ່າຂ້ອຍໄດ້ອີ່ຫຍັງແດ່. ຊີວິດຂ້ອຍມີຄວາມສຸກ ຂ້ອຍລວຍແລ້ວວ່າຊັ້ນຊະ ຂ້ອຍບໍ່ຈຳເປັນ. ແຕ່ຕອນນີ້ຂ້ອຍຕ້ອງການດູແລຄູ່ຄ້າຂອງເຮົານີ້ ເຮັດຈັ່ງໃດເຂົາຈະປະສົບຄວາມສຳເລັດໃນສິ່ງທີ່ສົມຄວນທີ່ຈະເປັນ ເຫັນບໍ່? ສະນັ້ນກໍເລີຍວ່າເຮົາມີໂຮງຮຽນສອນໃຫ້ ແລະ ເຮົາມີນະໂຍບາຍພາເຮັດ ແລະ ເຮົາມີແຜນງານຕ່າງໆພາເຮັດ. ສະນັ້ນ ທຸກຄົນທີ່ເມື່ອເຮັດແຜນງານເນາະ ເປົ້າໝາຍຂອງບໍລິສັດຕໍ່ໄປຄືການເປີດສາຂາທຸກແຂວງໃນປະເທດລາວ. ເມື່ອເປີດສາຂາທຸກແຂວງໃນປະເທດລາວນີ້ ສາຂາຂອງເຮົາກໍບໍ່ແມ່ນສາຂາ MLM ໃດເດີ. MLM ເຮົາຮູ້ກັນເອງພາຍໃນ ແຕ່ຕ້ອງອອກໜ້າດ້ວຍ SLM ທີ່ເອີ້ນວ່າອອກໜ້າດ້ວຍແຜນຍຸດທະສາດ. ສະນັ້ນ ສາຂາຂອງເຮົາ ບໍລິສັດຄືເຮົາຈະລົງທຶນໃຫ້ເອງ ແຕ່ວ່າຈະລົງທຶນສະເພາະຄົນທີ່ຂັບເຄື່ອນສາມແຜນຍຸດທະສາດທີ່ຂ້າພະເຈົ້າປັກຫົວຂໍ້ໄວ້ຂ້າງບົນວ່າ ສາມແຜນຍຸດທະສາດມັນມີຫຍັງແດ່? ແຜນຄົນ ແຜນງານ ແລ້ວກໍແຜນເງິນ ມັນມີສາມແຜນເນາະ. ເຈົ້າຕ້ອງມາເຂົ້າໃຈສາມແຜນນີ້ ແລ້ວກໍຂັບເຄື່ອນສາຂາດ້ວຍສາມແຜນນີ້. ແຜນຄົນຄືເຈົ້າຕ້ອງເຂົ້າໃຈການປັ້ນຄົນຂອງບໍລິສັດພລາສໂກລາວ ປັ້ນແຕ່ລະຂັ້ນຂອງ P125 ປັ້ນຈັ່ງໃດ ຈັ່ງໃດ ຈັ່ງໃດ ຂັບເຄື່ອນເຮັດໃຫ້ເຂົາຖືກຕ້ອງຖືກໃຈຈັ່ງໃດ ເຈົ້າຕ້ອງມາຮຽນຮູ້ຈາກບໍລິສັດ ໄປເຮັດເອງ. ຕໍ່ມາ ແຜນງານ ແຜນງານກໍຄືແຜນ 3S 1P ຄືເຮົາຕ້ອງມີກິດຈະກຳຢູ່ໃນສາຂາທີ່ເຮົາຈະເປີດນັ້ນ ເຈົ້າຕ້ອງມີກິດຈະກຳ 3S 1P ຈັ່ງໃດຕາມລະບົບໂຮງຮຽນ ເຈົ້າຕ້ອງເປັນຄົນເຮັດເອງ ແລະ ເຮັດເປັນ ເຈົ້າຈັ່ງສາມາດເປັນຜູ້ຈັດການສາຂາເຮົາໄດ້. ແລະ ແຜນທີສາມ ແຜນເງິນ ກໍຄື SLM ບວກ MLM ນັ້ນກໍໝາຍຄວາມວ່າ ເຈົ້າຕ້ອງເປັນຜູ້ຈັດການທີ່ສາມາດນຳພາອົງກອນມີລາຍໄດ້ຈາກແຜນເງິນ SLM ແລະ ມີລາຍໄດ້ຈາກຜັງງານ MLM ເຈົ້າຕ້ອງສາມາດທຳໄດ້. ສ່ວນສາຂາເຮົາພາເຮັດ ເຮົາບໍ່ເອົາສາຂາໄປແບບວ່າລົງທຶນຮ່ວມກັບຂ້ອຍ 100,000 ບາດ 200,000 ບາດ ແລ້ວເອົາໄປເປີດ ສະແດງວ່າຂ້ອຍໄດ້ຂາຍຂອງໃຫ້ເຈົ້າຈຳນວນມາກ ຂ້ອຍມີຄວາມສ່ຽງຄືເກົ່າ ຂ້ອຍບໍ່ເອົາເງິນເຈົ້າ. ຂ້ອຍຕ້ອງການຄົນມາຂັບເຄື່ອນສາມແຜນຍຸດທະສາດ. ບໍ່ຕ້ອງເກັ່ງກໍໄດ້ ບໍ່ຕ້ອງມີເງິນທຶນອີ່ສັງມາກມາຍກໍໄດ້ທ່ານ ພຽງແຕ່ວ່າເຈົ້າມາຂັບເຄື່ອນສາມແຜນໂຕນີ້ໄດ້ ຂ້ອຍຈະເປີດສຳນັກງານໃຫ້ເຈົ້າ ຂ້ອຍເຊົ່າໃຫ້ເອງ ຂ້ອຍດູແລເຈົ້າເອງທັງໝົດ. ແຕ່ວ່າເຈົ້າຕ້ອງເຮັດໜ້າທີ່ຂອງເຈົ້າ ຄືຂັບເຄື່ອນສາມແຜນຍຸດທະສາດ ແຜນຄົນກ່ອນໝູ່ ເພາະລະບົບຂອງຂ້າພະເຈົ້າເນັ້ນປັ້ນຄົນກ່ອນປັ້ນຍອດ ສ້າງຄົນກ່ອນສ້າງຍອດ. ຄົນຄືຊັບສິນຂອງບໍລິສັດ ຄົນຄຸນນະພາບຄືຊັບສິນຂອງເຮົາ. ຂ້າພະເຈົ້າຈະລົງທຶນ ແລ້ວກະສົ່ງເສີມ ແລ້ວກະລົງທຶນກັບຄົນທີ່ມີຄຸນນະພາບເທົ່ານັ້ນ. ທ່ານເດີ. ອັນນີ້ຄືສາມແຜນທີ່ເຮົາຕ້ອງເຄື່ອນໄປ ເພາະວ່າເປົ້າໝາຍຂອງເຮົາຄືຕອນນີ້ນະ ໃນການຂັບເຄື່ອນລະບົບມາ ປີນີ້ຖືວ່າເປັນປີທີ່ສົມບູນແບບຂອງ Plus Gold ລາວ ຊຶ່ງລະບົບທັງໝົດທັງມວນພ້ອມທີ່ຈະສົ່ງມອບ ແລ້ວກະສ້າງແບຣນໃຫ້ກັບແຕ່ລະກຸ່ມຜູ້ນຳຕ່າງໆໃຫ້ເກີດຂຶ້ນເນາະ ໃຫ້ແບຣນເຂົາເຕີບໂຕ ໃຫ້ມັນໂດ່ງດັງ ໃຫ້ມັນດຶງດູດ ໃຫ້ມັນໂດດເດັ່ນ ໃຫ້ກັບອົງກອນຂອງເຮົາ ແລະ ມອບວຽກມອບງານໃຫ້. ຖ້າວ່າຜູ້ໃດສາມາດເຄື່ອນງານຕາມແຜນງານຂອງ P125 ທີ່ເຮົາກຳລັງຈັດຕັ້ງປັດຈຸບັນນີ້ ຖ້າໃຜຂັບເຄື່ອນແຜນຄົນເກີດຂຶ້ນສຳເລັດ ແຜນງານເກີດຂຶ້ນສຳເລັດ ແລະ ແຜນເງິນໃຫ້ກັບອົງກອນໃຫ້ສຳເລັດ ບໍລິສັດຄືຂ້າພະເຈົ້ານີ້ແມ່ນພ້ອມທີ່ຈະເປີດສຳນັກງານໃຫ້ເຈົ້າຢູ່ໃນແຂວງແຂວງນັ້ນ 100% ເດີ. ຕຽມໄວ້ ໃນສຳນັກງານເຮົາກໍມີແຜນ offer ອີ່ຫຍັງອີກຫຼາຍຢ່າງເນາະ ສະເພາະແຜນງານ. ອັນນີ້ຝາກໄວ້ທ່ານ ຂັບເຄື່ອນໃຫ້ມັນຖືກຕ້ອງຖືກທາງເນາະ ເຂົ້າໃຈ ນະ ຈຸດນີ້. ໂອເຄ ແລ້ວລາຍລະອຽດຕ່າງໆເນາະ ກໍປະມານນັ້ນ ໃຫ້ທຸກທ່ານມາສຶກສາມັນເລິກເຊິ່ງເນາະ. ບໍລິສັດມີໜ້າທີ່ສົ່ງເສີມ ບໍລິສັດແຮ່ງຢາກເຕີບໂຕ ບໍລິສັດແຮ່ງຢາກຍິ່ງໃຫຍ່ ບໍລິສັດແຮ່ງຢາກກ້າວໄກ ບໍລິສັດຍິ່ງຢາກກ້າວຂຶ້ນສູ່ຕິດອັນດັບຂອງປະເທດ. ແຕ່ວ່າການທີ່ຂັບເຄື່ອນຈັ່ງຊັ້ນ ເຮົາຊິເຮັດແບບປຸບປັບ ປຸບປັບ ປຸບປັບ ເດີນບໍ່ໄດ້ ເພາະຂ້າພະເຈົ້າບໍ່ແມ່ນສາຍແບບໂວ້ວານະ ບໍ່ແມ່ນສາຍປຸກພະລັງແບບນັ້ນ. ຂ້າພະເຈົ້າເປັນສາຍຄວາມຮູ້ ແລະ ເຫດຜົນ. ສະນັ້ນ ການນຳພາເຮັດທຸລະກິດຂອງ Plus Gold ລາວ ພາຍໃຕ້ຄວາມຮູ້ ແລະ ເຫດຜົນທຸກຢ່າງ ຕະເນາະ. ເອົ້າ ມື້ນີ້ກະຊິປະມານນີ້ເຖາະເນາະ ວາງແຜນໃນການຟັງ. ມື້ນີ້ເນາະ ທີມງານເຮົາຢູ່ຂ້າງລ່າງ ດຽວຂ້າພະເຈົ້າຊິໄປໄລຟ໌ສົດອີກທີໜຶ່ງຢູ່ຂ້າງລ່າງ ເພາະວ່າເຮົາມີຊ້ອມດົນຕີເນາະ ເພັດເມືອງລາວບັນເທີງສິນ. ເພາະວ່າແຈ້ງຂ່າວເລີຍທ່ານ ວັນທີ 25 ເດີ ວັນທີ 25 ວັນເສົາໜ້າ ວັນທີ 25 ເດືອນຕຸລາ ຄືເດືອນນີ້ແຫຼະ ເຮົາມີກິດຈະກຳ Welcome Party ເນາະ ສະເພາະສະມາຊິກສະມາຄົມ ເຮົາມີກິດຈະກຳມອບໃບຍ້ອງຍໍໃຫ້ ໃນນາມທ່ານຢູ່ນຳເຮົາ ທີມງານໃດທີ່ຢູ່ເບິດປີຂອງປີນີ້ ກະຄືເຮົາມີມອບລາງວັນພິເສດໃຫ້ເນາະ ຄືມີໃບຍ້ອງຍໍ ມີເສື້ອສູດໃຫ້ສຳລັບນັກຂາຍດີເດັ່ນ ເຮົາມີກິດຈະກຳຕົງນີ້ໃຫ້ ແລ້ວມີຈັບລາງວັນພິເສດຕ່າງໆອີກຫຼາຍຢ່າງ. ສະນັ້ນ ສຳລັບທ່ານໃດທີ່ເປັນຄະນະກຳມະການບໍລິຫານກໍໃຫ້ມາ ຄັນບໍ່ມາກໍຖືວ່າໂມຄະໃນການຮັບສິດນີ້ຊະເນາະ. ເອົາ ສຳລັບມື້ນີ້ກໍເອົາເທົ່ານີ້ເນາະ ໄດ້ເຈີກັນໃນມື້ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີຄັບ.